ວ້າ ແມ່ນຫຍັງອັນນີ້? ອັນນີ້ ແມ່ນຫຍັງເດ້ບາດນີ້ເດ້? ພໍດີໄດ້ຫິວເຂົ້າຢູ່. ໂອ້ ມີນ້ຳຂຽວພ້ອມ ສີນ້ຳແດງ ນ້ຳແດງ ນ້ຳດຳ. ຢ້ານວ່າພໍ່ເຮັດຫຍັງອັນນີ້ ເພາະວ່າອັນນີ້ກໍແບບ ງົງບໍ່? ບໍ່ລີມາກັນແບບ ໂອ້ ແບບແນວໃດອັນນີ້ນະ ກໍຫຼືວ່າລາວລ້ຽງ ລາວໄດ້ຮັບເງິນຈາກຜູ້ໃຫຍ່ບໍ່ ຫຼືວ່າຈັ່ງໃດນີ້ພໍ່? ຄັນ ຊິອະທິບາຍໃຫ້ຟັງແດ່ໜ້ອຍໜຶ່ງຫັ້ນນະ. ຢ້ານເພິ່ນບໍ່ເຂົ້າໃຈວ່າ. ສາທຸ ສາທຸ ອັນນີ້ແມ່ນເປັນທີ່ວ່າບຸນກຸສົນ ທີ່ວ່າໄດ້ມາສ້າງມາສາຄືເຮືອນຊາຍຟ້ານີ້. ເຈົ້າ. ແລະ ເຈົ້າ ພໍ່ນີ້ເບື້ອງຕົ້ນເນາະ. ເຈົ້າ. ກະທຸກຍາກນີ້ແຫຼະ ແລ້ວກະເລີຍວ່າ ເຮົາມາສ້າງມາສາ ເຮົາກະມີບ່ອນຄາບບ່ອນຄຶງ ບ່ອນເພິ່ງບ່ອນອີງ ຊິໄດ້ມອບເນາະ ແລະນີ້ແຫຼະກະ ຫຼັງຈາກມອບເງິນມອບຫຍັງແລ້ວກະຊິໄດ້ຜູກຄໍຕໍ່ແຂນ ແລະທັງທີມງານກະຄືມື້ນີ້ກະບໍ່ເປັນຫຍັງ ກະຊ່ຳເຮົາອັນນັ້ນນະກ່ອນ. ຄວາມຊິບໍ່? ແນ່ເຂົ້າເລີຍ. ເອົາໃສ່ເຂົ້າອີກແລ້ວຫາ. ໃສ່ນີ້ເນາະ. ຮູ້ຈັກຫຼາຍເພິ່ນ. ເອົາ ບໍ່ຈັກໄປໄດ້ເຮົາໂຕນີ້ ເຮັດຊີ້ກ່ອນບໍ່ເອື້ອຍ? ແມ່ນ ຖືກບໍ່? ໜຶ່ງ ສອງ ສາມ ສີ່ ຫ້າ ຫົກ ຕົກໄປ ຄວາມດີຄວາມຮ້າຍໄປຕາມທ້ອງຕາມຫູ. ຫງາຍຂຶ້ນມາວັນນີ້ ຊະນີ້ເດີ ບໍ່ລີເອີຍ. ຈັບຊີ້ບໍ່? ແມ່ນ ເອົາ. ໂອເຄ ຊີ້ບໍ່ພໍ່? ເຮັດໄດ້ ເລີຍ ແບບນີ້ແຫຼະ. ໂອ້ໂຫ ແດດແຍ່ແທ້ນີ້ ຕາເວັນກຳລັງຊິລັບຟ້າເນາະ. ສະບາຍດີລູກຫຼ້າ. ສະບາຍດີ. ເອົາມາຫິ້ວເອົາຊ່ອງລົມນີ້. ອ້າຍຊື້ຊ່ອງລົມມາໃສ່ໃຫ້ຫ້ອງຊຸມເຈົ້າອີກ. ຖ່ານ. ຮະ? ຖ່ານ. ໄດ້ກໍ ຖ່ານ. ອໍ ຖ່ານນີ້ຊື້ມາດັງເອງອັນນີ້. ເຮົາຍົກບໍ່ໄຫວ ໜັກ. ຮະ? ເອົາບໍ່ໄດ້. ວ້າວ ນີ້ເອົາ ເອົາລະ ອັນນີ້ ຊວນເອົາລົງເບິ່ງບັດນີ້ ເອົາຄົນລະອັນຊິ ໄດ້ບໍ່? ສອງອັນ ສົມມຸດວ່າໄດ້ບໍ່? ພໍໄດ້ຢູ່. ໂອເຄ ເອົາໄປບັດນີ້. ເຮົາເອົາໄປຊ່າງຊິດອກ. ຊ່ອງລົມ. ເປັນຈັ່ງໃດ ເຮືອນຊານເຈົ້າຮອດໃສແລ້ວ? ໂອ້ໂຫ ໃຊ່ ກໍ່ໄດ້ຫຼາຍເຕີບແລ້ວ. ຮະ? ບໍ່ຊ່າງກໍ່ໄດ້ຫຼາຍເຕີບແລ້ວ. ກໍ່ໄດ້ຫຼາຍເຕີບແລ້ວ. ມື້ນີ້ເຮົາກໍກໍ່ມື້ນີ້ນະ. ຄ່ອຍໆ ຄ່ອຍໆ. ເອົາໄວ້ໃຫ້ແຫຼະ ໄວ້ໃຫ້ລາວ. ຜູ້ສາວ ເອົານີ້. ໃສ ຢູ່ຜູ້ດຽວບໍ່? ຈັດໂລ ສະໝ້ອຍສະໝີ້ແທ້ເນາະ. ບໍ່ມີ ເຮົາກໍບໍ່ມາ ມາແຕ່ບໍ່ລີຄົນດຽວນະ. ບໍ່? ຖ້າຊ້ອມຢູ່ ມີໃຜມາ ບໍ່ມີໃຜມາບໍ່ຫາ? ເດ້ຫັ້ນນະ ຜູ້ສາວໜຶ້ງເຂົ້າຢູ່. ບໍ່ແມ່ນ ມາແນວໃດ? ບໍ່ຄັກ. ຮະ? ບໍ່ມີ ບໍ່ຄັກ ແລ້ວບໍ່ໄດ້ນອນ. ໂອ້ຍ ເວົ້າໄດ້ນີ້ ມາຮອດແລ້ວ ໂອ້ຍ ວ່ານອນຫ້ອງໃຜຫ້ອງມັນ. ໂອ້ຍ ຂ້ອຍວ່ານອນນຳກັນ ກໍຄືເກົ່າຫັ້ນແຫຼະ. ເປັນຫຍັງຈັ່ງບໍ່ຄັກ? ລາວມາເປັນຫຍັງຈັ່ງບໍ່ຄັກ? ບໍ່ມ່ວນ ມີອາຈານນິວ. ຮະ? ບໍ່ມີອາຈານນິວບໍ່ມ່ວນ. ມ່ວນບໍ່? ລາວບໍ່ເວົ້າບໍ່? ລາວບໍ່ປາກ ລາວບໍ່ເວົ້າ ລາວບໍ່ມ່ວນບໍ່? ໄດ້ ອ້າຍ ເນາະ ຫາແນວເວົ້າລະເຈົ້ານະ. ຊວນລາວຮ້ອງເພງເຮີ້ຍ ບໍ່ມ່ວນກໍໄດ້ ແລ້ວກໍມ່ວນເອງລະບັດແຫຼະ. ທັກທາຍສະບາຍດີຍາມແລງໆເດີພີ່ນ້ອງເດີ. ບ່າວລີກະ ມີໄພ້ບ່າວລີຢູ່ໃດ ສະບາຍດີ. ຮະ? ໂອ້ ສະບາຍດີຊ່ວງແລງເນາະ. ບ່າວລີກໍມາເບິ່ງນີ້ແຫຼະ ເບິ່ງງານເຮືອນນ້ອງເພິ່ນຄືເກົ່າພີ່ນ້ອງ. ເປັນອີກມື້ໜຶ່ງ. ເຈົ້າຢູ່ເດິກແລ້ວບ່າວລີ? ບໍ່ເດິກແຫຼະ ອ້າຍກໍພາເມືອຄືກັນ. ຮະ? 9 ໂມງໄປ. ປາດໂທ້ ຢ່າເວົ້າໃສ່ໃຈອ້າຍຫຼາຍນະ. ຮະ? ມີແນວຢູ່ໃດ ມີແນວຫຍັງຫັ້ນນະ? ຮະ? ບໍ່ຮູ້ນຳພໍ່ຊ່າງ. ບໍ່ໄດ້ ພ້າວຢູ່ໃດ ຢ່າວ່າມີແນວໃດ ມີແນວຫຍັງ. ເອົາເລີຍໂລດແລ້ວນີ້. ແລ້ວຖ່າຍຄລິບກໍມີແລ້ວ. ມີຫຍັງເດ້? ຈັກມີ ເອົາແລ້ວ ເຮັດໃຫ້ລຸ້ນອີກເນາະ. ເນາະ ມີແນວໃຫ້ລຸ້ນແທ້ ຊ່າງເວົ້າແທ້ນີ້. ໄອລີເຮັດໃຫ້ລຸ້ນ. ຊ່າງເຮັດໃຫ້ລຸ້ນ. ເອົາແລ້ວ ຕົ້ມໄຂ່ບໍ່? ແມ່ນ ໆ ຕົ້ມໄຂ່ກິນ ຫັ້ນນະ ລຸ້ນຕົ້ມໄຂ່ແລ້ວ ຄັນຊິວ່າກໍໄດ້ ຄັນລຸ້ນກໍໄດ້. ບໍ່ແມ່ນ ມັນແບບນີ້ເດ້. ແມ່ໃສ່ຜ້າເຈົ້າແມ່ເອົາວາງໃດ? ເຈົ້າເອົາໜ້າບ້ານເຈົ້າບໍ່ ຫຼືວ່າເອົາໃສ? ເອົາຢູ່ໃນບໍ່ ຫຼືນອກ? ເຈົ້າຕຽມບໍ່ໄດ້ ອາບນ້ຳແມ່ເຈົ້າ. ກໍກໍ ເອົາເລີຍ ເອົາໂຍ ນີ້ເດ້ ມີແນວເຊີໄພຣສ໌ ມີຫຍັງເດ້ບາດນີ້. ໃຊ່ ຄືວ່າອ້າຍຫາຍໂຕອີກບໍ່? ແມ່ນ. ເອົ້າ ມານີ້ແຫຼະ ເບິ່ງໄປບອກອ້າຍໄຖເຄື່ອງເດີ. ໄປໃສອັນນັ້ນລູກ? ຢູ່ເທິງ. ວ່າເພິ່ນໄປໃສເຊົ້ານີ້? ໄປສົ່ງມໍຕໍ. ໃສມໍຕໍຊະ? ອອກມາ ເຫັນມໍຕໍຢູ່ແບບໆຢູ່ກິນນີ້. ສົ່ງມານຳກັນ. ກໍໄປຫຼິ້ນໄປທ່ຽວແດ່ຫັ້ນແຫຼະ ເຮີ້ຍວ່າ ຄອບແລ້ວ ຄອບແລ້ວວ່າ ໄປວ່າ ດີແລ້ວ ໄປແລ້ວມາຫັ້ນນະ. ໄປເອົາເຄື່ອງມໍຕໍກະ ຊິໃຫ້ຢູ່ແຕ່ເຮືອນ ເຮີ້ຍ ອັນນີ້ກໍໄດ້. ກໍປົກກະຕິແລ້ວ. ເຮົາຢາກກໍ່ເດ້. ໂອ້ຍ ຊ່າງວ່າໄປເນາະ. ກໍ່ຫຍັງ? ກໍ່ເຮືອນນີ້. ເດີ ມັນກໍ່ເຮືອນຊ່າງ. ຮຽນກໍ່ລະບໍ່? ກໍ່ເປັນລະບໍ່? ກໍ່ເປັນຢູ່. ຊື້ຊ່ອງລົມມາພີ່ນ້ອງເອີຍ ສອງອັນ ມາໃສ່ຫ້ອງນີ້ອັນໜຶ່ງ ແລ້ວກະຫ້ອງໃຫຍ່ອັນໜຶ່ງ. ໃຫ້ໃສ່ຕົວນີ້ອັນໜຶ່ງ ຕົວນີ້ກະຊິຂະໜາດກັນອັນດຽວກັນ. ຫ້ອງໃຫຍ່ທີ່ຊິໃສ່. 85,000 ຕົວນີ້ ຕົວໜຶ່ງ ຕົວໜຶ່ງມັນຊິໃຫຍ່ ອັນດຽວນີ້. ໂອ້ ຂາຍຕັ້ງບໍ່ຄືກັນ ກະເທີນໄດ້ສັ່ງແລ້ວ ບໍລິຊື້ມາໂຕກ່ອນນັ້ນໂຕລະ 50 ອັນນີ້ນະໂຕລະ 85,000. ປ້າ ຂາຍແບບໃດນະ ຂາຍບໍ່ຄືກັນອີ່ຫຼີດອກ ຮ້ານແຕ່ລະຮ້ານກໍໄດ້. ບ່າວຍາວ ຄ່າສຸລະປະປັງເນາະ ບ່າວນີ້ຄ່າເນາະ ບ່າວຍາວ ເຫັນຢູ່ຮ້ານບໍ່ຕຽງພຸ້ນກັບບໍ່ນິວ ເຫັນໃນຄລິບແວບໆດອກ ກໍບໍ່ໄດ້ສົ່ງຫາເພິ່ນ ເພິ່ນກໍບໍ່ໄດ້ສົ່ງຫາ. ບໍ່ນິວລາວໄປແປງລົດ. ມີຫຍັງເດ ຄືຖາມຫານັ້ນແທ້ພໍ່ຊ່າງ? ໂອ້ຍ ມີແນວຂອບອົກຂອບໃຈເພິ່ນແທ້ຫຼາຍ. ຊິໄດ້ກິນເບຍບໍ່? ເບິ່ງຊົງຢ້ານຢູ່ ເພາະວ່າເພິ່ນໄດ້ຂ່າວດີມື້ວານເດ້. ຍັງໄດ້ລາວຊື້ເບຍມາສູ່ກິນໄປຈັກບໍ່? ແລ້ວແລະກິນບໍ່ໄດ້ຊ້ຳ. ມີເຫຼົ້າ ມີເຫຼົ້າອີກ ແພງແລ້ວແລ້ວ ມັນກັດກະເພາະຊ້ຳ. ແລ້ວກໍມີ ມາແລ້ວ ຍອມແລ້ວ ແລ້ວກໍມີນ້ຳແດງ. ເອົ້າ ໄຫວ້ກຸມານໄດ້ນ້ຳແດງເພິ່ນວ່າແຕ່ເກົ່າ. ແລ້ວກໍນ້ຳຂຽວ ແລ້ວກໍນ້ຳເປັບຊີ. ເຈົ້າຮູ້ຈັກເນາະ. ເອົາ ເຫັນເດ້. ເຫັນບໍ່? ຊ່າງເວົ້າ ຢ່າພາງເປີດກ່ອນເນາະ. ໂອ້ ຊ່າງເວົ້າຊ່າງວ່າແທ້ບາດ. ແລ້ວກໍມີໄກ່ ນ້ອງບໍ່ໄດ້ພາວຕິບໍ່? ຢ້ານວ່າ ເດ້ ກໍມີໂຕ ແລ້ວກໍມີໂຕມັນຍ່າງມາຫັ້ນ ໂຕມັນເກັບເຂົ້າ ແລ້ວກໍມີສອງໂຕ. ຢ້ານວ່າພາວ ອັນອອກກ້ອງກໍບໍ່ໄດ້ອີກບໍ່ພໍ່? ອັນໃດ? ອັນທີ່ເວົ້າກັນນີ້ກໍໄດ້ຢູ່ລະວ່າ. ເພາະເຮົານັ້ນເດ້ ເພາະວ່າເຮົາເວົ້າຄວາມຈິງເນາະ ເພາະວ່າເງິນຫັ້ນນະ ເຮົາບໍ່ໄດ້ໃຫ້ເຮົາໄປໃສ ແລ້ວຊິມາມອບຄືນໃຫ້ເຈົ້າ ເງິນຕົວເພິ່ນຊ່ວຍ. ເອົ້າ ຕ້ອງທາງນ້ຳທາງໃນ ຫຼືວ່າຕິດຕໍ່ແລ້ວ ເທົ່າໃດຈະຈ່າຍ. ບໍ່ ອັນທີ່ເວົ້າວ່ານ້ຳແດງນ້ຳຫຍັງນີ້ກໍຖ່າຍຄລິບກໍໄດ້ຢູ່ລະວ່າ ບໍ່ໄດ້ມີຫຍັງລະວ່າ. ເອົ້າ ຊິເປັນຫຍັງ? ຢ້ານວ່າ ບໍ່ ຈັກມີຫຍັງແລ້ວເວົ້າໄປຄ່າວໆຊື່ແຫຼະພີ່ນ້ອງເອີຍ. ແຕ່ເຈົ້າຊິມອບເງິນໃຫ້ເຮົາອີກບາດນີ້. ແມ່ນ ແລ້ວກໍຜູກແຂນພ້ອມ ເບິດ 20 ລ້ານນະ. ແມ່ນ ບໍ່ ໃຫ້ເລີຍບໍ່? ໃຫ້ ຕາຍຄັກ ໃຫ້ເລີຍກະ ອັນນັ້ນມັນບໍ່ຢາກມຸງ ບໍ່ຢາກຕັກນ້ຳ ແລ້ວແຕ່ບໍລີແລ້ວ. ໂອ້ຍ ຕາຍ ຊິໄດ້ກັບເງິນກ້ອນໃຫຍ່ອີກແລ້ວບາດນີ້. ມັນຮັກສາອີກແລ້ວ ບໍ່ແມ່ນງ່າຍອີກແລ້ວ ບໍ່ແມ່ນເວົ້າດອກ. ກຳກ້ອນນ້ອຍ ບໍ່ຢາກຮັກສາກະມື້ອື່ນບໍ່ ປ້ານິວ? ຄັນວ່າເພິ່ນມາເບິ່ງແລ້ວກະເຈາະນ້ຳກ່ອນ ເຫຼືອຫັ້ນແລ້ວກະເບິ່ງໄມ້ ຕັກໄມ້ຫັ້ນ ຊ່າງກະຢ້ານມັນບໍ່ໄດ້ຕາມເຂດ ຄັນວ່າມີຕາມເຂດ ມາປະໄວ້ ບາດເຫຼືອເທົ່ານັ້ນ ພຸ້ນແລ້ວ. ບາດນີ້ເຮົາວາງໂຕນີ້ ເຮົາຈະໄປຕໍ່ມັນ ຄັນວ່າເຮົາຊິປະໄວ້ກະຢ້ານວ່າມີການຄອງຄອຍ. ພໍ່ຊ່າງເຮົາຊື້ໄກ່ມາສອງໂຕ ເອົາມາໃຫ້ ພໍ່ຊ່າງຊື້ໄກ່ມາສອງໂຕ ໂດຍ ເປັນໂຕເລີຍ ເປັນໂຕເລີຍ. ເປັນໂຕແລ້ວຢູ່ຕະຫຼາດ ເອົາຕົ້ມ ຮຽບຮ້ອຍແລ້ວບໍ່? ໂດຍ ແລ້ວຕົ້ມເປັນໂຕ ເອົາຕົ້ມເປັນໂຕຖ້າເຈົ້າ. ພໍດີໄດ້ຫິວເຂົ້າຢູ່ໃສ ແລ້ວລະບໍ່ເອື້ອຍ? ແລ້ວລະໄດ້ ແຕ່ງກໍໄດ້ເລີຍ ມາລະໄດ້ ວ່າເອົາລະໄດ້ ເປັນໂຕ ໂຕໃຫຍ່ໜຶ່ງ ຢ່າງລະຊອຍຜັກຊອຍຫຍັງ ແຕ່ງແຈ່ວ. ກໍຢ່າກ່ອນ ດຽວເບິ່ງເຮືອນເບິ່ງຊານກ່ອນ ຈັກລາວຊິເຮັດຫຍັງອັນນີ້. ພໍ່ຊ່າງນີ້ມີແນວແຫຼະ ເບິ່ງຊົງນີ້ ມີເຫຼົ້ານຳ ມີເຫຼົ້າຈັກປ໋ອງ ມີເຫຼົ້າ ປາ ໄດ້ນັບບໍ່? ມີດອກ ມີ ຈະຊິລົງຫຍັງ? ມີຊິລົງຫຍັງ? ນີ້ເຫຼົ້ານະ ພໍດີລະອ້າຍກໍຫິວເຂົ້າຢູ່ ຈັກໜ່ອຍຈັ່ງນັ່ງກິນເຂົ້ານຳກັນ ແລ້ວເພິ່ນມີແນວຊິ ເຫຼົ້າສີ່ປ໋ອງ ຫ້າປ໋ອງ ເຫຼົ້າ ຮະ? ເຫຼົ້າຫ້າປ໋ອງ ເຫຼົ້າຫ້າປ໋ອງ ໝໍນີ້ມັນກໍເປີດເບິດເລີຍ ມີຫຍັງກໍໄດ້ອັນນີ້ ໃຫ້ເຈົ້າກິນ. ອັນນີ້ມັດເທຄານເນາະ ເທໂຕນີ້ກັບໂຕນັ້ນ ແລ້ວ ແລ້ວກະ ເບິດບາດນີ້. ໂອ້ ຍັງໂຕນີ້ອີກເນາະ ພີ້ອີກ ຍັງຫຼາຍຢ່າງ ຍັງເທຄານຫຼາຍອັນຢູ່. ແມ່ນໆ ເທຕົວນີ້ຮອບເບິດເລີຍນະ ເທທັບວົງກົບ ແລ້ວກໍແມ່ນຈົບ. ຍັງຕົວນີ້ບັດນີ້ ຈະຫາກະເທແຕ່ຕົວນີ້. ເຮົາກໍ່ໄດ້ ໄດ້ບໍ່ລີ? ເພາະວ່າມັນເທສອງອັນເລີຍເດ້ພີ່ນ້ອງ ເທທັງລຸ່ມ ແລ້ວກໍຕ້ອງເທທັງເທິງກົບອີກ ມັນກໍເລີຍຍາກໜ້ອຍໜຶ່ງ. ເຮົາກໍ່ໄດ້ ເຮົາກໍ່ໄດ້ສອງກ້ອນ. ເຈົ້າກໍ່ເປັນບໍ່? ແມ່ນ. ເອີ ເຮັດຫຼິ້ນຊື່ວ່າຈະກໍ່ເປັນແທ້. ນີ້ ຕົວນີ້ເດ້ ແລ້ວກໍຕົວນີ້. ຂຽນຊື່ໄວ້ ເຈົ້າກໍ່ຫັ້ນໃດ໋. ຕົວນີ້ ຕົວນີ້. ເອີ ຂຽນຊື່ໄວ້ໂລດ ສາຍຟ້າ. ເຮົາເອົາກໍ່ນີ້ ເຮົາຍັງຈື່ໄດ້. ນີ້ນະ. ແລ້ວເຮົາກໍກໍ່ຮອດນີ້ ແລ້ວເຮົາກໍຢ້ານ. ໂອ້ ແລ້ວກໍອັນນີ້ລົ້ມອ້າຍແມ່ນບໍ່? ແມ່ນແລ້ວຫວາ? ໂດຍ. ໂອ້ ແມ່ນແລ້ວນະ ແຕ່ກີ້ຈື່ຢູ່ເດ້ ລືມເດ້ອັນນີ້ ຕາຍ ຈົນອັນນີ້ເບິດ. ເປີດເບິ່ງດູລີ. ໂອ້ ບໍ່ຈັກກິນຫຍັງດອກ. ມາ ຢ່າເວົ້າກວ່າ. ໂອ້ ນີ້ຕຳໝາກຕຳໝາມຢູ່ດອກ. ໄປແຊ່ໄວ້ ບາງທີກະເຫັນຄົນເຖົ້າຄົນຫຍັງເພິ່ນຍ່າງມາ ກະເອົາໃຫ້ເພິ່ນຂ້າງທາງ ຂ້າງຫຍັງ ກະບາບ ລືມແລ້ວນີ້ກະໄດ້. ໂອເຄ ນີ້ພີ່ນ້ອງ ເປັນຄວາມຄືບໜ້າປະມານນີ້ເນາະ ເຮືອນນ້ອງເພິ່ນ ເທຄານຫາກະໄດ້ຢູ່ນີ້ ອັນ ມື້ອື່ນບໍ່ລືມ ມື້ແລງລາວຊິເທນີ້ ເທນີ້ ແລ້ວກະຈະເທທາງນັ້ນ ເທແລ້ວລະແມ່ນສະບາຍນະບາດນີ້ ໂຕຄານນີ້ ເທແລ້ວລະແມ່ນເຫຼືອແຕ່ກໍ່ຢ່າງດຽວເນາະ. ບ່າວນິວຕົວະເຮົາແລ້ວ ບ່າວນິວຕົວະເຮົາແລ້ວ. ເພິ່ນວ່າເພິ່ນຊິມາເນາະ. ຈັກແຫຼະ ເຈົ້າກໍເຄຍເອງໂລດ ອ້າຍນິວເຈົ້າໂຕນັ້ນ. ຕົວະກັນແລ້ວ. ຢູ່ທາງໃນນີ້ຄື ກໍຍັງບໍ່ທັນໄດ້ເທຫຍັງ ແຕ່ວ່າວົງກົບເຮົາຕັ້ງເບິດແລ້ວເນາະ. ອັນນີ້ແຫຼະພີ່ນ້ອງ ພີ່ນ້ອງຫຼາຍຄົນກໍຢ້ານຍັງບໍ່ທັນຈັກ ອັນນີ້ຄືບ່າວລີຊິເຮັດຫ້ອງໂຖງ ຫ້ອງໂລ່ງນະ ຫຼືວ່າເປັນຫ້ອງຮັບແຂກກໍວ່າໄດ້ ທີ່ເພິ່ນມັກເວົ້າກັນຕາມທີ່ເຮົາເຮັດເຮືອນມາ ຄືເຮັດເປັນຫ້ອງ ເອົາໄປໄວ້ ຫ້ອງໂຖງເນາະ ແລ້ວກໍມີຢູ່ສາມຫ້ອງ ມີຢູ່ຫ້ອງນີ້ ແລ້ວກໍຫ້ອງນີ້ ແລ້ວກໍຫ້ອງນີ້ ຫ້ອງນັ້ນໄປຢູ່ນອກເລີຍ ແລ້ວກໍວ່າງທາງໜ້າຫ້ອງໜຶ່ງ ເຮົາຍັງບໍ່ທັນ ເຮົາຍັງບໍ່ທັນເທພື້ນ ຄືມີຢູ່ສີ່ຫ້ອງຕອນນີ້ ມີໜຶ່ງຫ້ອງ ອັນນີ້ໄລ່ເປັນໜຶ່ງຫ້ອງ ສອງຫ້ອງ ສາມຫ້ອງ ສີ່ຫ້ອງ ແລ້ວກໍ ຫ້າຫ້ອງ ໂຕຕິດບານປະຕູ ບານປະຕູທັງເບິດຫັ້ນ 12 ງີມ ພໍ່ລາວວ່າ 12 ງີມ ແລ້ວໂຕເທພື້ນນີ້ພໍ່ລາວເອົານຳ 4000 ຖ້າຊິເວົ້າລາຄາກະທັງເທພື້ນທັງຕິດບານເນາະ ແຕ່ຍັງບໍ່ທັນເວົ້າກັນດອກ ໂຕນີ້ລະຈັ່ງມາຄຸຍກັນນຳຫຼັງເນາະ ລະຈັ່ງວ່າກັນ ພີ່ນ້ອງ. ໂອ້ຍ ກິນເຫຼົ້າຊິສະຫຼົບ. ດຽວຊິມາເຄຍເລື່ອງເງິນພໍ່ລາວນີ້ກ່ອນ ເປັນຈັ່ງໃດຄືວ່າຢາກໃຫ້ບ່າວລີຖືໄວ້ ມັນຊິເປັນຕາກ້າຮັບຢູ່ບໍ່ ໃຫ້ເງິນຫຼາຍຊ້ຳເນາະ. 20 ລ້ານ. ເອົາໄວ້ກໍດີໃຈຢູ່ ນອນບໍ່ຫຼັບ ຢ້ານມັນບໍ່ມີຫຍັງ. ຢ້ານໂຈນມາປຸ້ນ. ໃຫ້ລາວເຮັດອັນນັ້ນກ່ອນ. ຢ້ານໂຈນມາປຸ້ນລາວ. ອີຫຍັງອັນນີ້? ສາຍຟ້າໄດ້ປີກ. ຊິບໍ່ແຍະຂີ້ດິນບໍ່? ເອົາ ບໍ່ແມ່ນກະດົນ. ແນວໃດກໍໄດ້ນະ ພໍເຮັດ. ຢ້ານໂຈນມາປຸ້ນ. ຊື້ໄກ່ມາຊົ່ວບໍ່ ຫຼືໃດ ຈັ່ງໃດ? ຊື້ເອົາເປັນໂຕເລີຍ ໜຶ່ງ ລາວຕົ້ມເປັນໂຕເລີຍຖ້າເຈົ້າ. ໂອ້ ມີຕັບມານຳ ມີໄຕມານຳ ໄຕຕັບ ແລ້ວກໍຂາໂຕ້ຍມານຳ. ບອກເບິດແຫຼະ ໃສ່ຜ້າແລ້ວເລີຍ ບັດນີ້ບໍ່ໄດ້ມີຫຍັງເປັນຄວາມລັບ ບໍ່ໄດ້ມີຫຍັງສະປອກເຊີໄພຈັກນິ. ເອີຍ ແອບເບິ່ງ ເຮັດຊິບໄວ້ກ່ອນ. ເອີເນາະ ມັນກໍບອກຄັກແລ້ວ ແບບນີ້ເຈົ້າບອກເບິດແຫຼະ. ເອີ ມີຫຍັງກໍໄດ້. ອ້າວ ນະ ນັ່ງກໍໄດ້ຊັ້ນນະ ມາ ມານັ່ງນຳອ້າຍພີ້ ມາ ມານັ່ງນຳອ້າຍພີ້ ມາຄຸຍກັນໜ້ອຍໜຶ່ງ. ນັ່ງ ຕັ້ງກ້ອງໄວ້ກໍໄດ້ນ້ອງ ມານັ່ງນຳກັນກໍໄດ້. ມີຢາສູບພ້ອມ. ໂອ້ຍ ບໍ່ອອກເດີ ເງິນບໍ່ຈັກອັນນີ້. ເຮີ້ຍ ເອົາໄວ້ກ່ອນ. ເອີ ຄືມີກະເປົາ ກະເປົານີ້ຄືງາມແທ້. ໂອ້ໂຫ ໂອ້ຍ ມີເງິນຢູ່ໄດ້ 20 ລ້ານ. ມີເງິນ 20 ລ້ານ. ເຮົາໝາຍເຖິງຊິລົງຫຍັງກໍລົງໂລດ ຍາມມີເງິນ 20 ລ້ານ. ບອກເບິດທຸກຢ່າງ ບໍ່ໄດ້ມີຫຍັງເຊີໄພຈັກນິ. ໂອ້ ເບິ່ງນີ້ ວ້າ ມີຫຍັງອັນນີ້? ມີຫຍັງເດ ບາດນີ້ເດ ພໍດີໄດ້ຫິວເຂົ້າຢູ່ ຫຼາຍຕູດເລີຍ. ໂອ້ຍເນາະ. ໃຫ້ປ້າໄຊ ໃຫ້ປ້າໄຊມານັ່ງເປັນໝູ່ແດ່. ເອີ ມານັ່ງນຳກັນເລີຍເນາະ ເອົາຕັ້ງຂຶ້ນສູງໆ ແລ້ວມານັ່ງນຳກັນກໍໄດ້ ບໍ່ເປັນຫຍັງ ນັ່ງເປັນໝູ່ກັນໄດ້ເລີຍ. ເຮົາກໍກິນ ຍັງກິນບໍ່ເບິດນະ ກໍມັນສອງໂຕພຸ້ນ. ປາໂທ້ ແມ່ນຫຍັງເຮີ້ຍ ລາວເຮັດຫຍັງນີ້? ເພິ່ນໃຫ້ກິນຢູ່ບໍ່? ຈັ່ງວ່ານີ້ແຫຼະ ໃຫ້ກິນ ມາພໍໃຫ້ດົມຊື່ບໍ່ຈັກຕິ. ຄັນວ່ານັ້ນກໍມາເຮັດພໍໃຫ້ຮັກ ແລ້ວກໍຈາກໄປຫັ້ນນະ ຢູ່ປະມານນັ້ນນະ. ເດ້ ຮ້ອງນ້ອງໆມາເດີ ຮ້ອງອ້າຍໆມາເດີ. ເພິ່ນຢູ່ໃສ? ອ້າຍ ບໍ່ທີວີນະ ອ້າຍເຈົ້າຫັ້ນແຫຼະ. ຄືຊິ ມັນແບບນີ້ມັນກໍຕ້ອງມາພົບໜ້າພົບຕາກັນ ມັນຈັ່ງໄດ້. ນັ່ງນີ້ນີ້ ມາ ມາຫານ້ອງມາ ມາຫານຳກັນມາ ເບິ່ງນີ້ແຫຼະ. ວ່າ ນັ່ງນີ້ນີ້ ເຮັດຫຍັງເດ້ເນາະ. ຈັ່ງວ່າ ອ້າຍກໍໄດ້ຈັກແນວໃດ ແຕ່ເກົ່າ ມີໃຜຜູກແຂນນຳ ມັນແປກໆໄດ໋ ພໍ່ຊ່າງມື້ນີ້ ຈັກແນວໃດ ລາວເຮັດຫຍັງອັນນີ້. ມີດອກໄມ້ນຳ. ພີ່ ພໍ່ມາທາງນີ້ກໍໄດ້ ພໍ່ມາຈັດທາງພີ້ກໍໄດ້ ເພາະວ່າຢ້ານໃຫ້ພີ່ນ້ອງເຫັນນຳຫັ້ນນະ. ແລ້ວມາເຂົ້າ ໂອ້ ມີໄຂ່ນຳ. ເຮັດກິນເຂົ້າ ບໍ່ແມ່ນຫຍັງດອກອັນນີ້ ແຕ່ວ່າມັນມີລາຍ. ເຮັດກິນເຂົ້າເຈົ້າບໍ່? ບໍ່ເອີຍ ແມ່ນຫຍັງ ເຈົ້າເຮັດຫຍັງອັນນີ້ ຄືມີກະເປົານຳ ແມ່ນຫຍັງແນວໃດອັນນີ້? ຍິ້ມຢ່າງດຽວທາງນີ້. ນີ້ນະ ເຈົ້າສັ່ງອັນນີ້ນະ. ໂອ້ ມີນ້ຳຂຽວພ້ອມ ສີນ້ຳແດງ ນ້ຳແດງ ນ້ຳດຳ. ໂອ້ ໂອ້ຍ ບໍ່ ນີ້ມັນຫຼາຍແທ້. ເອົາແມວ ແມວ ເອົາແມວໄປ ອັນນັ້ນໄປກ່ອນລູກ. ນີ້ໆ ໂອເຄ ມັນຊິກວນ. ໂອເຄ ເອົາໄວ້ຫ້ອງກ່ອນ. ເກືອມັນແລ້ວລະວ່າອາຫານຫາ ຍັງ. ໂອ້ໂກຍ ລູກຫຼາຍ ເອົາເຂົ້າຫ້ອງກ່ອນ. ເກືອໄປ ເອົາມາເກືອມັນໄປ. ຢ່າເຜົາ ຢ່າເຜົາ ໄປກ່ອນເດີ. ຮູ້ເລື່ອງເຂົາ. ເຂົາຖ້າ ເຂົາຖ້າເຈົ້າແຕ່ດົນແລ້ວບໍລິ. ເດ້ ອາຫານນະ ເກືອແມວກ່ອນໄປ. ຈັກໜ່ອຍ. ບໍ່ຜ່ານ ບໍ່ຜ່ານ. ເອົາອັນນັ້ນມາ ເອົາໄປໃຫ້ມັນກິນ ກິນຢູ່ຫ້ອງກໍໄດ້ ໄປເທໂລດ. ຫຼາຍແທ້. ໄປເອົາໄມ້ມາໃຫ້ອ້າຍກ່ອນ ດຽວເຈົ້າເຮັດໄປ ອ້າຍຊິຄຸຍກັບເພິ່ນກ່ອນ. ໂອເຄ ເອົາຫາແນວມາຮອງແລ້ວເກືອມັນກ່ອນ ເກືອຢູ່ໃນຫ້ອງພຸ້ນແຫຼະ ປະໄວ້ຫັ້ນ ມັນຈັ່ງບໍ່ມາກວນເຮົາ. ແມ່ນຫຍັງອັນນີ້ ລຶກແທ້ອັນນີ້ ປາໂທ້. ລຶກແປວ່າຫຍັງກໍໄດ້. ດຽວ ເພິ່ນຊິງົງໄດ້ ລຶກນີ້ຄືແປກ. ອໍ ຄັນຊິເວົ້າເປັນພາສາໄທກັບບ້ານເຮົາແບບ ອັນນີ້ເວົ້າແບບບ້ານໆເລີຍນະ. ແຕ່ບໍລິ ເຈົ້າກໍບໍ່ຈັກບໍ່? ຈັກຢູ່. ຈັກຢູ່ ຢ້ານວ່າບໍ່ຈັກ. ລຶກນີ້ຄືວ່າແປກໆນີ້ນະພີ່ນ້ອງ ມັນຊິປະມານນັ້ນແຫຼະ ຄັນວ່າເປັນພາສາໄທກໍໄດ້. ເບິ່ງກວ່າ ງົງໆໆໆ ແປກໆ ອີ່ຫຍັງຊີ້ນະ ມີຫຍັງ ມີດອກໄມ້ ມີນ້ຳສົ້ມ ມີນ້ຳຂຽວ ນ້ຳແດງ ນ້ຳດຳ ມີເຫຼົ້າພ້ອມ ມີໄກ່ສອງໂຕ ມີໄຂ່ຫົກໜ່ວຍ ມີໝໍ້ກະທະນຳ. ເກືອມັນ ເກືອມັນແຫຼະ ເຂົ້າຢູ່ໃນຜູ້ຫຳເອີຍ. ເຂົ້າໄປ ເຂົ້າໄປ ໂອເຄ ມັນຫິວແລ້ວຫະ. ກະບະແມວໄດ້ລູກ ເບິ່ງກວ່າ. ນີ້ເອື້ອຍ ນີ້ລະ ແຕ່ງໂຕແລ້ວບັດນີ້ ນຸ່ງເຄື່ອງ ແຕ່ງໂຕງາມໆ ມີກະໂປງບໍ່? ແຊວລາວກ່ອນ. ລັອກໄວ້ລູກ ເອົາໃຫ້ມັນກິນ ໃຫ້ມັນກິນໃນກະບະມັນ. ໂອເຄ ນ້ຳນີ້ ນ້ຳໃສ່ຈອກມາ ພີ່ໆ ຕົວນີ້ມາພີ້ເດ້ ຕົວນີ້ ທີ່ນະ ຕົວນີ້ມາພີ້ ບໍ່ເອົາກໍໄດ້ ໃສ່ອັນນັ້ນເລີຍກໍໄດ້ ມັນເຖິງອັນນັ້ນ. ແມ່ນນີ້ແຫຼະ ເຫັນແຕ່ພິທີສູ່ຂວັນເນາະ ສູ່ຂວັນແບບ ໃສ່ແພເຂົາໄດ້ມາແລ້ວ. ບ້ານເຮົາເຄີຍແມ່ນຜູກຄໍຕໍ່ແຂນແຫຼະນີ້ ບ້ານເຮົາເຄີຍເຮັດແບບນີ້. ນີ້ແຫຼະ ມານັ່ງນຳລູກ ມານັ່ງລົງ ນັ່ງລົງ. ໂອ້ ຕີນຄືເປື້ອນແທ້ນີ້. ຊ່າງມັນ ນັ່ງໂລດ. ລືມໃສ່ເກີບ. ເອົາລູກທຸ່ງນີ້ແຫຼະບ້ານເຮົາ. ໂອ້ ມີເງິນ 20 ລ້ານ. ປາດ ມີເຫຼົ້າກ໋ອງໜຶ່ງ ໂທ້ ມີຈອກສອງແກ້ວ. ຫິວນ້ຳລູກ. ຮະ? ນີ້ໆ ນະ ມີເຫຼົ້າແປດແກ້ວ. ໄອ້ພາໄຊມານັ່ງນຳ. ໂດຍ ໂດຍ ເອົາກ່ອນ ດຽວໃຫ້. ມີນ້ຳຕຸກໜຶ່ງ ເຮັດຫຍັງນໍ? ກໍໄດ້ລະ ເຮົາກໍຍັງງົງຢູ່ເດ້. ງົງບໍ່? ເຈົ້າບໍ່ງົງບໍ່? ເຈົ້າບໍ່ດິ ມາກໍໄດ້ແລ້ວ. ເຈົ້າບໍ່ງົງບໍ່ ເພິ່ນວ່າ? ໃຊ່ອ້າຍເດ້ ຮ້ອງແລ້ວບໍ່? ມາແລ້ວແມ່. ບໍ່ມາ. ເອົ້າ ຄືບໍ່ສ້າງໄປເອີ້ນບໍ່ມາ? ກຳລັງແຕ່ງໂຕຢູ່ບໍ່ ຫຼືວ່າຈັ່ງໃດ? ຈັກລຸກຈັກບໍ່ລຸກແລ້ວ ຫາກັບພາກັນມາ. ມີຢາສູບ ມີທຽນ ມີດອກໄມ້ ມີເງິນ ມີແພຕະໂລ້ ມີສິ້ນ. ໃຊ່ຂອງເຈົ້າມີບໍ່? ມາ ມີເຫຼົ້າ ມີຂະໜົມ ມີໄຂ່ ມີໄກ່ ມີໃນໝາກຕາເວັນ. ແດງ ນ້ຳແດງກໍຕ້ອງໄປໄຫວ້ຕິ. ຄືເຈົ້າໂພດລຸງຕາ ທ່ານັ່ງແບບ ຄືຜູ້ເຖົ້ານະ ແບບວ່າ ຍັງຕົກ ເອົາ ສ່ຳນີ້ແຫຼະ ພໍດີ. ຢ່າ ແດງໄປໄຫວ້ໃຫ້ເດີ ນ້ຳແດງ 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 ນ້ຳແດງລຸງຍອງກວດ ເຂົ້າເດີ ໄຫ້ແລ້ວທາງນີ້. ຍັງບໍ່ໄຫ້ແລ້ວ. ໄຫ້ຫຍັງເອື້ອຍນະ ຈະຟ້າວໄຫ້ ເບິ່ງ ໄຫ້ແລ້ວບໍ່? ເອົ້າ ເບິ່ງ ມາແລ້ວບໍ່ບຸນທະວີນະ ທາງນັ້ນນະ? ບໍ່ມາ ເນາະ ທາງນັ້ນ ກໍບໍ່ເປັນຫຍັງເນາະ ທີມງານກໍຄືເວົ້າຫັ້ນແຫຼະ ເພິ່ນກໍ ບໍ່ ດຽວໆ ພໍ ດຽວອັນນີ້ກ່ອນ ເຮົາບໍ່ເຂົ້າໃຈ ເອົາໄມມາ ເຮົາຊິເອົາໄມໃຫ້ເຈົ້າເລີຍ ຢ້ານວ່າພີ່ນ້ອງເພິ່ນງົງນະ ມັນຫຍັງຢູ່ໆຈັບຈູດເລີຍແບບ ຢູ່ໆກໍອະທິບາຍໃຫ້ພີ່ໃຫ້ນ້ອງຟັງກ່ອນວ່າອັນນີ້ມັນຄືຫຍັງແບບໃດຫັ້ນນະ. ນີ້ກໍ ເຮົາບໍ່ ຢ້ານເຈົ້າຫັນໜ້າມາທາງກ້ອງນີ້ໜ້ອຍໜຶ່ງກໍໄດ້. ເອົາ ຂໍອະນຸຍາດວ່າພໍ່ເຮັດຫຍັງອັນນີ້ ເພາະວ່າອັນນີ້ກໍແບບ ງົງບໍ່? ບໍ່ລີມາກັນແບບ ໂອ້ ແບບແນວໃດອັນນີ້ນະ ກໍຫຼືວ່າລາວລ້ຽງ ລາວໄດ້ຮັບເງິນຈາກຜູ້ໃຫຍ່ບໍ່ ຫຼືວ່າຈັ່ງໃດນີ້ ພໍ່ ຄັນຊິເວົ້າ ອະທິບາຍໃຫ້ຟັງແດ່ໜ້ອຍໜຶ່ງຫັ້ນນະ. ຢ້ານເພິ່ນບໍ່ເຂົ້າໃຈວ່າ. ເອົາ ສາທຸ ສາທຸ ອັນນີ້ແມ່ນເປັນທີ່ວ່າບຸນກຸສົນ ທີ່ວ່າໄດ້ມາສ້າງມາສາຄືເຮືອນສາຍຟ້ານີ້. ເຈົ້າ ແລະ ເຈົ້າ ພໍ່ໃນເບື້ອງຕົ້ນເນາະ. ເຈົ້າ ກະທຸກຍາກນີ້ແຫຼະ ແລ້ວກະເລີຍວ່າ ເຮົາມາສ້າງມາສາ ເຮົາກະມີບ່ອນຄາບບ່ອນຄຶງ ບ່ອນເພິ່ງບ່ອນອີງ ແລ້ວກະເຮົາກະບໍ່ໄດ້ລືມບຸນລືມຄຸນ ສິ່ງທີ່ຕອບສະໜອງມາກະຄືນັ້ນນີ້ແຫຼະ ຄືຕາເຫັນນີ້ແຫຼະ ມາກະດ້ວຍ ແຕ່ວ່າຄວາມບໍ່ໄດ້ຄິດເນື້ອເຊື່ອໃຈ ແລະ ມີຄຳຕ່ຳຕ້ອຍນ້ອຍໃຈ ແຕ່ວ່າປີນີ້ມັນກະປີ 2025 ມື້ນີ້ກະເປັນມື້ວັນທີ 1 ບໍ່? ໂດຍ ໂດຍ ເປັນເດືອນໃໝ່ພໍດີເລີຍ. ເດືອນໃໝ່ ເຮົາກະມີແນວມາ ຂັບມາຄຶ່ງນີ້ແຫຼະ ເງິນກ້ອນໃຫຍ່ມະໂຫລານນີ້ແຫຼະ ອັນນີ້ກະຢາກໃຫ້ພໍ່ນີ້ໄດ້ຮັບຈັບເອົາ ເງິນນີ້ໄດ້ແລ້ວ ບໍ່ໃຫ້ບົກເປັນຂາຫາດ ບໍ່ໃຫ້ຂາດເປັນວັງ ເພິ່ນໃຫ້ມື້ເຊົ້າ ໃຫ້ໄຫຼເຂົ້າມື້ແລງ ໄປຫາເພິ່ນ 10 100 ເທົ່າ 1000 ເທົ່າ ສິ່ງທີ່ບໍ່ດີບໍ່ງາມທີ່ມັນເກີດ ກໍຂໍໃຫ້ມັນໄປນຳປີເກົ່ານີ້ ຖ້າວ່າປີໃໝ່ພົ້ນມາແລ້ວມີແຕ່ສິ່ງດີໆ ແລະກະທັງທີມງານ ແລະທັງຜູ້ສ້າງນີ້ ແລະກະໃຫ້ມັນດີນຳກັນຕະຫຼອດໄປ ໃຫ້ເປັນທີ່ວ່າເພິ່ງເບິດທົ່ວ FC ແລະກະທັງທົ່ວເອື້ອຍນ້ອງ ທັງໃຕ້ທັງເໜືອ ແລະກະທຸກທົ່ວໜ້າ ຫຼືວ່າຊາວໄທຊາວລາວເຮົານີ້ກະເນາະ ຂໍຍໍມືເນາະ ສິ່ງທີ່ເງິນເພິ່ນມອບໃຫ້ນີ້ ທັງຊ່າງ ແລະກະເພິ່ນກະເຫັນມົກເຫັນໃຈ ຄືເຮົາຜູ້ໄດ້ຮັບແລ້ວ ດຽວນີ້ແຫຼະ ອັນນີ້ຊິໄດ້ຂໍຫຍັງ ຂໍຄືນໃຫ້ບ່າວລີນີ້ ປົກປັກຮັກສາໃຫ້ຈຳນວນເງິນ 20 ລ້ານນີ້ ຄືຖ້າວ່າຜູ້ຂ້ານີ້ຊິໄດ້ຖັງນ້ຳ ຄືເພິ່ນຜູ້ຝາກມາໃຫ້ ກະໃຫ້ເອົາໄປຖັງນ້ຳ ເຫຼືອຈາກຫັ້ນເຮົາກະຊິຊື້ໄມ້ເຮັດເຮືອນເຮັດຊານ ເພື່ອວ່າເປັນມຸງຄຸນໃຫ້ຕໍ່ໆໄປ ຂໍໃຫ້ຢູ່ດີມີແຮງເບິດ ທັງນັ້ນທັງນີ້ ເອົາ ນີ້ແຫຼະ ບາດນີ້ເຮົາກະ ໂຕນີ້ຫັ້ນ ຊິໄດ້ມອບເນາະ ແລະນີ້ແຫຼະກະ ຫຼັງຈາກມອບເງິນມອບຫຍັງແລ້ວກະຊິໄດ້ຜູກຄໍຕໍ່ແຂນ ແລະທັງທີມງານກະຄື ມື້ນີ້ກະບໍ່ເປັນຫຍັງ ກະຊ່ຳເຮົາ ອັນນັ້ນນະ ເຮັດພິທີເຮົາຫັ້ນນະ ແຕ່ວ່າ ບໍ່ ຢ້ານພີ່ນ້ອງເພິ່ນຍັງບໍ່ທັນເຂົ້າໃຈປານໃດ ເພາະວ່າພໍລາວເວົ້າຢູ່ນີ້ກະຄຸມເຄືອໜ້ອຍໜຶ່ງ. ແມ່ນໆ ອັນ ຄືພໍ່ນີ້ເຮັດ ໂດຍ ອັນນີ້ນີ້ຄືເຮັດແບບໃດ ແບບວ່າເວົ້າຕົງໆຊະ. ເຮັດອັນນີ້ແມ່ນເຮັດຮັບໂຊກ ເພາະວ່າໂຊກເຮົາມາແຫຼະ ເຮົາຮັບເອົາ ຖືວ່າເງິນນີ້ແຫຼະ ເຮົາ ຫຼັງຈາກເຮົາຮັບແລ້ວ ເຮົາທີ່ວ່າບໍ່ລືມບຸນຄຸນທັງທີມງານ ແລະທັງໃຕ້ທັງເໜືອທີ່ມາຊ່ວຍ ຢາກໃຫ້ອັນນັ້ນນະ ເປັນທີ່ລະລຶກ ແລະເຮົາກະບໍ່ມີຫຍັງທີ່ວ່າຕອບແທນທີ່ວ່ານ້ຳໃຈທີ່ວ່າ ຄັນຊິເວົ້າກັບສະໃພ້ກະແມ່ນຄືຊຸມເຈົ້າເວົ້າວ່າ ມາຊື້ເຫຼົ້າຊື້ເບຍກະບໍ່ແມ່ນ ອັນນີ້ບຸນຄຸນທີ່ວ່າເຮົາ ທີ່ວ່າເຕັມໃຈ ເຮົາບໍ່ມີຊ່ຳນີ້ຫັ້ນນະ ເຮົາເລີຍແບບວ່າຄວາມດີໃຈກະແມ່ນ ຄັນຊິເວົ້າກັນນະ ແລ້ວວ່າມີເຫຼົ້າໄຫໄກ່ໂຕ ແລ້ວກະທັງອັນນັ້ນນະ ນີ້ແຫຼະ ມີໄຂ່ມີຫຍັງ ແລ້ວກະຢູ່ໃນເຮືອນສາຍຟ້ານີ້. ໂອເຄ ໂອເຄ ເຮົາກະ ຢາກໃຫ້ເປັນບ່ອນຄາບບ່ອນຄຶງຕໍ່ໆໄປ ຄືເງິນນີ້ກໍບໍ່ໃຫ້ບົກເປັນຫາດ ບໍ່ໃຫ້ຂາດເປັນວັງແຫຼະ ໃຫ້ມັນໄດ້ 10 ເທົ່າ 1000 ເທົ່າ ເວົ້າຫັ້ນແຫຼະ. ຄັນຊິເວົ້າແລ້ວກໍ ໂດຍ ຄື ເບົາລີກໍໄດ້ຄຸຍກັບພໍ່ຊ່າງລາວເກີ່ນໆຢູ່ຕັ້ງແຕ່ຫຼາຍມື້ກ່ອນແລ້ວແຫຼະ. ໂດຍ. ຄືພໍ່ຊ່າງລາວຫັ້ນ ຢາກຜູກຄໍຕໍ່ແຂນໃຫ້ ແມ່ນ ທາງທີມງານ. ແມ່ນ. ລາວກໍເວົ້າຢູ່ ແມ່ນ ມື້ວານນີ້ກໍລົມກັນຄ່າວໆວ່າ ໂດຍ. ເບົາຍາວກໍຊິມາມື້ອື່ນ. ໂດຍ. ແລ້ວລາວກໍເລີຍ ຄິດວ່າ ຕຽມເຄື່ອງຂອງມາ ແລ້ວບັດນີ້ແຫຼະທີມງານກໍບໍ່ມາ ບໍ່ມີໃຜມາຈັກຄົນເລີຍ ມີແຕ່ນ້ອງເພິ່ນມາ. ໂດຍ. ຈິງໆຫັ້ນລາວເອງກໍຢາກນັບຖືນະ ເວົ້າງ່າຍໆ ໂດຍ ກໍຢາກຜູກແຂນນີ້ນັບຖືຮັກແພງທາງທີມງານເບິດສູ່ຜູ້ສູ່ຄົນ ຢາກໃຫ້ມັນເປັນທາງການແດ່ໜ້ອຍໜຶ່ງຫັ້ນນະ. ໂດຍ. ລາວເອງກໍເວົ້ານຳເບົາລີຫຼາຍມື້ແລ້ວວ່າຢາກຈັບໄກ່ຢູ່ເຮືອນຫັ້ນມາຂ້າ ໂດຍ. ມາເຮັດຕ້ອນຮັບທີມງານຫັ້ນແຫຼະ ນັບຖືຮັກແພງກັນ ໄປໃສກໍໃຫ້ ໄປຫາ ໃຫ້ເບິ່ງໃຫ້ແຍງກັນຫັ້ນນະ ບໍ່ໃຫ້ປະໃຫ້ຖິ້ມກັນເນາະ. ລາວເອງກໍອາຍຸຫຼາຍແລ້ວວ່າຊັ້ນ ຢາກເພິ່ງລູກຫຼານ ມີຫຍັງກະໄປມາຫາສູ່ວ່າຊັ້ນຊະ. ແຕ່ເບົາລີກະບອກວ່າບໍ່ຕ້ອງຂ້າກະຢ່າ ຄັນຊິຜູກແຂນໃຫ້ລູກໃຫ້ຫຼານກະແມ່ນເອົາແຕ່ຜາຍມາອັນດຽວກະໄດ້ ຜູກໃຫ້ແຕ່ລະຄົນຫັ້ນນະ. ໂດຍ. ແຕ່ບັດນີ້ລະກະຍັງມີໄກ່ຄືເກົ່າຢູ່. ແມ່ນ. ພໍ່ໄປເຮັດມາແນວໃດໄກ່ນີ້? ໄປຊື້ ຊື້ຕະຫຼາດ ຊື້ເປັນໂຕ. ໂອ້ ໄປຊື້ມາໃນ ໂດຍ ແຕ່ຕະຫຼາດມາ. ໂດຍ. ຊື້ໂຕເພິ່ນຄົວແລ້ວ. ໂອເຄ ໂອເຄ. ແລ້ວບັດນີ້ລະກະຖືໂອກາດສະຫຼອງທາງ ບໍ່ ທີ່ວ່າສະຫຼອງກະຈັກແມ່ນເບົາລີໃຊ້ຄຳຜິດ ໄອ້ສົມມະນາບຸນຄຸນຊະເນາະ. ແມ່ນ. ທີ່ໄດ້ເງິນກ້ອນນີ້ເປັນເງິນກ້ອນໃຫຍ່ 20 ລ້ານ ແຕ່ທາງຄອບຄົວລາວນີ້ກໍຍັງບໍ່ເຄີຍໄດ້ຮັບຈັກເທື່ອແມ່ນບໍ່ພໍ່? ຄັ້ງແລກເລີຍ. ບໍ່ເຄີຍ. ແມ່ນບໍ່ເອື້ອຍ? ໂດຍ. ເຄີຍກຳ ຂໍໂທດເດີ ຂໍໂທດເດີ ເງິນຫຼາຍຊ່ຳນີ້ລະເຄີຍກຳ ແຕ່ເກີດມາເຄີຍກຳຈັກເທື່ອຢູ່ບໍ່? ເງິນໄດ້ເປັນຂອງຕົວເອງນີ້. ເຄີຍ. ຄັ້ງແລກເລີຍອັນນີ້ເນາະ. ໂດຍ. ບໍ່ແມ່ນວ່າເປັນຄຳດູຖູກດູແຄນເລີຍພີ່ນ້ອງ ເປັນຄຳຖາມວ່າ ລາວເຄີຍໄດ້ຈັບບໍ່ຫັ້ນນະ ຢາກຖາມເບິ່ງ ຈັບເງິນຫຼາຍສຸດເທົ່າໃດ? ຮອດບໍ່ 10 ລ້ານ? ບໍ່ 5 ລ້ານ. 5 ລ້ານ ປະມານນັ້ນເນາະ. ໂດຍ. ແຕ່ວ່າອັນນີ້ເງິນກ້ອນໃຫຍ່ທີ່ສຸດແຫຼະໃນຊີວິດ ແຕ່ວ່າກໍເປັນເງິນຜູ້ໃຫຍ່ເພິ່ນຊ່ອຍອີກຫັ້ນນະ. ແມ່ນ. ເງິນ 25 ລ້ານນີ້ຄືເງິນເຮົາຫາເອງແມ່ນບໍ່? ເພາະເງິນຫາເອງນະ 10 ລ້ານກໍບໍ່ເຄີຍໄດ້ຈັບຊ້ຳ. ບໍ່ເຄີຍເລີຍ. ໂດຍ. ດີ ອັນນີ້ກໍດີໃຈ ອັນນີ້ກໍໃຫ້ ແລ້ວບັດນີ້ແຫຼະ ເຮົາຢາກເວົ້າແບບນີ້ໜ້ອຍໜຶ່ງ ອັນນີ້ເງິນນີ້ພໍ່ຊິເອົາໃຫ້ເຮົາ ແມ່ນ ຖື ແລະຈັດການເຮືອນຊານໃຫ້ເຈົ້າ. ແມ່ນ ແລະພໍ່ນີ້ຄືເວົ້າແຫຼະ ມາພີ້ກໍບໍ່ເປັນ ບີແບ່ງແບບໃດ ບີແບ່ງໜຶ່ງມາແຫຼະ ທາງນ້ຳຫັ້ນ ແລະເບິດທຳໃດແຫຼະ ເຫຼືອຫັ້ນແຫຼະຫາຊື້ໄມ້ຫັ້ນນະ ເຫຼືອຈາກຊື້ໄມ້ກະ ເຮົາຊິພໍບໍ່ແຜ່ນ ຫຼືວ່າແນວໃດກະ ໃຫ້ເຈົ້າຫັ້ນແຫຼະຜູ້ເຄີຍຊື້ເຄີຍຫາ ບ່ອນມັນ ຄັນຊິເວົ້າກັບເຄີຍຊື້ເຄີຍແລກຫັ້ນແຫຼະ. ພໍ່ນີ້ກະຕື່ນມາຄ່ຳມາກະແນວນີ້ແຫຼະ ເຮັດກະແມ່ນຢູ່ເນາະ ຄັນເຮົາບໍ່ເຮັດກ່ອນ ບັດ FC ເພິ່ນມາ ເພິ່ນຜູ້ຝາກເງິນມາໃຫ້ ຜູ້ມີຜູ້ໃຫຍ່ໃຈດີມາຫາເຮົາ ພັດຢ້ານເພິ່ນທີ່ວ່າປະໄວ້ ເບິ່ງຢູ່ເນາະ ເພິ່ນເບິ່ງຢູ່ ຄືຍົກຕົວຢ່າງເນາະ ຄືວ່າໂທຫາບ່າວຍາວກໍໂທພັດບໍ່ຮັບ ຢ້ານເພິ່ນຄາວຽກ ໂທຫາເຈົ້າກໍບໍ່ຮັບ ແລ້ວກໍເລີຍວ່າ ຈັ່ງໄດ້ອັນນັ້ນນະ ຜູ້ອັນ FC ເນາະ ຜູ້ນັ້ນຊື່ເພິ່ນກະ ຜູ້ທີ່ມາມອບເງິນ ແມ່ນ ບ່າວຫຼ້າບໍ່ ບ່າວຫຼ້າ ແມ່ນ ແລ້ວກໍລາວກໍເວົ້າ ຄັນວ່າມີທາງນ້ຳທາງໃນ ມີວຽກຫຍັງກໍໃຫ້ FC ທາງນີ້ຖ່າຍໂລດ ເພິ່ນວ່າກໍເພິ່ນຄາວຽກຢູ່ ຄັນວ່າເພິ່ນບໍ່ຍາກກໍເພິ່ນກໍຊິຍາດມາຢູ່ຫັ້ນນະ ເພິ່ນກໍໃຫ້ຄວາມສະດວກເບິດ ທາງນັ້ນທາງນີ້ ເຮົາກໍດີໃຈນຳເພິ່ນ ທີ່ວ່າບຸນຄ້ຳບຸນຊູ ອັນນີ້ກໍ ມີເພິ່ນມາມອບເງິນໃຫ້ ແລ້ວ ໂດຍ ທາງນີ້ຈັດການຕໍ່ ແມ່ນ. ເວົ້າງ່າຍໆ ແລ້ວບັດນີ້ເຮົາຢາກເວົ້ານຳພໍ່ແບບນີ້ໜ້ອຍໜຶ່ງ ໂດຍ ເນາະ ໂດຍ ຄືເລື່ອງເງິນນີ້ ແລະ ໂດຍ ທາງເບົາລີເອງນີ້ບໍ່ໄດ້ຮັບຮູ້ ໂດຍ ທາງນັ້ນ ແມ່ນ ໂດຍ ໜ້ອຍໜຶ່ງເລີຍກໍບໍ່ໄດ້ຮັບຮູ້ນຳຫັ້ນນະ ໂດຍ ແລະມີແຕ່ທາງພໍ່ນີ້ລາວຮັບຮູ້ ແມ່ນ ຜູ້ດຽວ ແມ່ນ ຜູ້ໃຫຍ່ນະເຈດຕະນາແຫຼະຢາກມາມອບໃຫ້ເຈົ້າ ໂດຍ ແລະເຮົາຫັ້ນຕອນນີ້ຫັ້ນຍັງບໍ່ທັນກ້າຮັບ ຢາກໃຫ້ພໍ່ນີ້ຖືໄວ້ຄືນຊະ ຄັນວ່າພໍ່ຢາກໃຫ້ເຮົາສັ່ງໄມ້ມາໃຫ້ ເຮົາຊິສັ່ງມາໃຫ້ ແລະພໍ່ເປັນຄົນຈ່າຍນ້ຳແຫຼະ ເຮົາຫາມາໃຫ້ຊ່າງ ແລະພໍ່ເປັນຄົນຈ່າຍຫັ້ນນະ ບັດນີ້ເບົາລີກໍຄືແນວນີ້ ເວົ້າຂໍໂທດນຳ ຈັກຜິດຈັກຖືກ ພີ່ນ້ອງຢ້ານ ຄືຄັນວ່າເບົາຫຼ້າປະສານງານມາຫາເບົາລີ ໂດຍ ໃຫ້ເບົາລີນີ້ຖືເງິນນີ້ໄວ້ໃຫ້ພໍ່ແດ່ ຈັດການໃຫ້ເຮືອນໃຫ້ລາວ ແລ້ວຊິກ້າຖືຢູ່ ໂດຍ ໂດຍ ແລະຜູ້ໃຫຍ່ເພິ່ນກະຍັງ ເບົາລີກໍບໍ່ຈັກວ່າເພິ່ນເປັນໃຜຫັ້ນນະ ແລະບັດນີ້ລະ ຄັນເບົາລີຖືໄວ້ກໍຢ້ານ ມັນບໍ່ສະບາຍໃຈທັງເພິ່ນແດ່ ເພາະບາງທີກໍຍັງບໍ່ມີໂອກາດໄດ້ຄຸຍກັບເພິ່ນຈັກເທື່ອ. ໂດຍ ອັນນ່າ ອັນນີ້ກໍຂອບໃຈທັງພໍ່ ແມ່ນ ທີ່ອັນນ່າ ໂດຍ ໄວ້ເນື້ອເຊື່ອໃຈທັງເຮົາຫັ້ນນະ ແມ່ນ ໂດຍ ແຕ່ວ່າ ໂດຍ ແຕ່ວ່າເຮົາກໍຍັງເອົາຂໍໃຫ້ພໍ່ຖືໄວ້ກ່ອນ ເອົາແນວນັ້ນຊະ. ໂດຍ ເພື່ອຄວາມສະບາຍໃຈ. ເນາະ ຄັນວ່າທາງແມ່ຜູ້ເຈົ້າຂອງເງິນນີ້ເພິ່ນປະສານມາປຶ້ງ ໃຫ້ເຮົາຈັດການໃຫ້ເບິດ ແລ້ວເຮົາກໍຊິກ້າຢູ່. ໂດຍ ໂດຍ ອັນນີ້ລະຢ້ານມັນກະເນາະ. ໂດຍ ກະເບິ່ງນຳກັນກ່ອນ. ໃສ່ຜ້າໄປເອົາກະເປົາເງິນພໍ່ດູ ມາຜູກແຂນໄດ້ເຂົ້າພິທີໄດ້ບາດ ຈະບໍ່ຜູກບໍ່? ຫັ້ນກະເປົາເງິນເຈົ້າ ໃສ່ເບິດແລ້ວໂຕນີ້ ກະເປົາເງິນແມ່ເຈົ້າ. ອັນນີ້ນີ້ຄືພໍ່ບໍ່ໄດ້ຕ້ອງເລີຍບໍ່? ບໍ່ ບໍ່ໄດ້ ບໍ່ໄດ້ ກໍຂໍອະນຸຍາດນຳພີ່ນ້ອງ ບໍ່ເຄີຍ ເພາະວ່າຢ້ານມັນໂຕເຫຍເສຍຫາຍ. ບໍ່ຮູ້ວ່າເວົ້າຜິດຫຼືເວົ້າຖືກ ຄັນວ່າຜິດກໍຂໍອະໄພ. ໂດຍ ເພາະວ່າຄືເງິນທີ່ບໍລີຈັດການໃຫ້ນ້ອງສາຍຟ້ານີ້ ແມ່ນຜູ້ໃຫຍ່ເພິ່ນມອບໃຫ້ບໍລີທັງເບິດເລີຍ. ໂດຍ ເພິ່ນໃຫ້ບໍລີຈັດແຈງ ໂດຍ ເບິ່ງວ່າຂາດເຫຼືອຫຍັງຫັ້ນນະ. ໂດຍ ແຕ່ບັດນີ້ແຫຼະກະ ອັນນີ້ແຫຼະເງິນນີ້ກະບໍລີກໍຍັງວ່າຍັງບໍ່ທັນກ້າປານໃດ. ໂດຍ ໃຫ້ ເພາະວ່າບໍລີກໍຍັງບໍ່ໄດ້ຄຸຍກັບທາງນັ້ນ. ແມ່ນ ແລ້ວກໍທາງຜູ້ໃຫຍ່ທີ່ເພິ່ນຝາກມາກໍຍັງບໍ່ໄດ້ຄຸຍນຳເພິ່ນ. ໂດຍ ເພິ່ນກໍບໍ່ໄດ້ຕິດຕໍ່ມາທາງບໍລີຫັ້ນນະ. ແລ້ວເຮົາກໍ ຄັນຄິດຢ່າງໜຶ່ງກໍຄືເວົ້າ ເຮົາກໍບໍ່ໄດ້ທີ່ວ່າເຄີຍໄດ້ ແລ້ວກໍຢ້ານມາກໍຜິດ FC ກໍຢ້ານວ່າ ເອົາເງິນໄປແລ້ວ ພໍເອົາໄປ ຄິດວ່າເອົາໄປໃຊ້ບໍ່ມີເຫດຜົນຫັ້ນນະ. ຄືຕົວຢ່າງເງິນເຮົາອອກແຮງງານມານີ້ ຍາມເຮົາຢາກໄດ້ໃຊ້ຈ່າຍຫັ້ນນີ້ ເຮົາກໍຍັງ ບໍລີເອີຍ ເກັບໄວ້ໃຫ້ຂ້ອຍແດ່ ຍາມຂ້ອຍຢາກໄດ້ ຂ້ອຍຈັ່ງເບິ່ງເອົານຳເຈົ້າ. ທີ່ວ່າຄວາມເຊື່ອໝັ້ນເຮົາກໍ ແຕ່ວ່າໂຕນີ້ແຫຼະຄືເງິນເຮົາຈ້າງເນາະ. ໂດຍ ເຮົາກ້າຮັບໂຕນີ້ ແຕ່ວ່າໂຕນີ້ແຫຼະເງິນ ກໍແມ່ນຢູ່ ເງິນມັນເປັນເງິນເຈົ້າແລ້ວ ເພິ່ນໃຫ້ເຈົ້າແລ້ວນະ ແຕ່ວ່າເຮົາກໍຢາກຮັກສານ້ຳໃຈທາງນັ້ນໄວ້ກ່ອນໜ້ອຍໜຶ່ງ. ໂດຍ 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 ເອົາ ເຮົາກໍບໍ່ຮູ້ວ່າທາງນັ້ນເພິ່ນຊິໄວ້ເນື້ອເຊື່ອໃຈເຮົາສ່ຳໃດ. ໂດຍ ກໍເວົ້າໄປແນວນີ້ກ່ອນຊະ. ໂດຍ ໂດຍ ບໍ່ຮູ້ຜິດບໍ່ຮູ້ຖືກແຫຼະພີ່ນ້ອງ. ໂດຍ ໂດຍ ແຕ່ວ່າຢາກໃຫ້ພໍ່ນີ້ເອົາເກັບໄວ້ກ່ອນຊະ. ໂດຍ ໂດຍ ບໍ່ມີຫຍັງຜິດດອກ. ໂດຍ ມີແຕ່ ເອົາ ເຮົາຊິສັ່ງ ສົມມຸດວ່າເຮົາຊິສັ່ງໄມ້ມາ ຊິສັ່ງມາໃຫ້. ໂດຍ ແລະຢາກເຈາະນ້ຳ ຢາກເຈາະນ້ຳກໍເຮົາຊິຫາຊ່າງມາໃຫ້. ໂດຍ ໂດຍ ແລ້ວກໍເຮົາຊິໄປຖ່າຍຄລິບໃຫ້ ຖ້າເຮົາວ່າງ ໂດຍ ວ່າຈຳນວນທາງນ້ຳນີ້ມັນເບິດເທົ່າໃດ ຊື້ໄມ້ນີ້ເບິດເທົ່າໃດ ອັນນ່າ ມັນສົມເຈດຕະນາທີ່ເພິ່ນມອບໃຫ້ພໍ່ບໍ່ຫັ້ນນະ. ໂດຍ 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 ແຕ່ວ່າບໍລີກໍເຊື່ອວ່າລາວບໍ່ໄປເຮັດແນວອື່ນດອກເງິນ ໂດຍ ເພາະວ່າລາວຢາກໄດ້ເຮືອນຢູ່ແລ້ວ ລາວຢາກໄດ້ເຮືອນ ຢາກໄດ້ໄຟ ຢາກໄດ້ລົດມໍເຕີໄຊເນາະ. ໂດຍ ແຕ່ວ່າອັນນີ້ເຈດຕະນາເພິ່ນນີ້ຄືເພິ່ນໃຫ້ເຈົ້າເຈາະນ້ຳ. ໂດຍ ກັບ ເຫຼືອຫັ້ນແຫຼະ ຊື້ໂຄງຫຼັງຄາ ຊື້ໄມ້. ໂດຍ ໂອເຄ ໂອເຄ ວ່າ ເອົາ ເພື່ອວ່າບັດນີ້ມັນແລ້ວແລ້ວເນາະ ຄຳທີ່ວ່າເວົ້າຈາກໍມີແຕ່ເຂົ້າພິທີ ກໍມີແຕ່ເຮົານີ້ແຫຼະ ຜູກແຂນໃຫ້ເຈົ້ານີ້ແຫຼະ ເປັນອັນນ່າ FC ຕໍ່ໄປ ໃຫ້ໃຫຍ່ ໃຫ້ນັ້ນແຫຼະ ໂອເຄ ຄັນວ່າໃຫ້ກ້າວໜ້າ ໄດ້ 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 ບໍ່ໃຊ່ ແຕ່ວ່າທີມງານຮັກແພງກັນ ໂອເຄ ຮັກແພງກັນ ຮັກແພງກັນ ນັ້ນແຫຼະ. ໂອເຄ ໂອເຄ ອ່ະ ເລີ່ມແລ້ວໃຫ້ ເຮັດໂຕນີ້ໃຫ້ມັນແລ້ວເນາະ ພໍຊິຜູກກ່ອນ. ໂອເຄ ຄືວ່າເຮົາໄດ້ຜູກໃຫ້ FC ກ່ອນ ຕອນນີ້ຂອງເຈົ້າເດີ ແນວໃດກໍໄດ້ ລອງເບິ່ງ ມີແຕ່ວ່າ ເພາະຄັ້ງແລກໄດ໋ນີ້ພີ່ນ້ອງເອີຍ ໂຕນີ້ ທີ່ເຮົາໄປເຮັດເຮືອນມາ ແຕ່ຊ່າງທີ່ເຮັດຜູກໃຫ້ຫັ້ນນະ. ໂດຍ ສ່ວນຫຼາຍກໍມີແຕ່ເຈົ້າຂອງເຮືອນຫັ້ນແຫຼະ ໄປ ຢາກຜູກຢາກເຮັດໃຫ້ ອັນນີ້ລາວກໍ ຕົ້ມຂະໜົມ ຄັກແນ່ອີ່ຫຼີເນາະ. ແຕ່ວ່າເງິນກໍ ບໍ່ໃຊ້ເງິນກໍຢ່າ ບໍ່ໃຊ້ ເອົາແຕ່ຜ້າຜູກແຂນພໍ. ເອົາ ບໍ່ເປັນຫຍັງ ບໍ່ຊີຣຽສຕອນນັ້ນ. ເຂົ້າໃຈ ເຂົ້າໃຈ ເອົາຕົວນີ້ ດີໃຈແລ້ວເນາະ. ເອົາ ຜ້ານີ້ແມ່ນ ນ້ຳໃຈເນາະ ແມ່ໃຫ້ ເຮົາໃຫ້ ແຕ່ເພິ່ນເຂັນຜ້າໄດ້ ແຕ່ວ່າອະນຸລັກໄວ້ ຜ້າຕົວນີ້ ຜ້າຕົວນີ້ສຳຄັນ. ໂອ້ ເພາະວ່າທີ່ວ່າໃຫ້ລູກ ທີ່ວ່າຄັນບໍ່ລີລໍແລ້ວບໍ່ເຫັນສີມືເພິ່ນຫັ້ນນະ. ໂອ້ ເພິ່ນຍັງຢູ່ນະ. ອະນຸລັກໄວ້ເນາະ. ແມ່ນ ອະນຸລັກໄວ້. ເຮົາຈັບຕົວນີ້ບໍ່ພໍ່? ບໍ່ ເບິ່ງກັບຄວາມກ່ອນ. ຄວາມ ຊີ້ບໍ່? ແນເຂົ້າເລີຍ ເອົາໃສ່ເຂົ້າອີກແລ້ວຫາ ໃສ່ນີ້ເນາະ. ຮູ້ຈັກແລ້ວເພິ່ນ ເອົາ ບໍ່ຈັກໄປໄດ້ເຮົາຕົວນີ້ ຊີ້ກ່ອນບໍ່? ແມ່ນ ຖືກບໍ່? ໜຶ່ງ ສອງ ສາມ ສີ່ ຫ້າ ຫົກ ຕົກໄປ ຄວາມດີຄວາມຮ້າຍໄປຕາມພ້ອງຕາມຫູ. ງ່າຍຂຶ້ນມາວັນນີ້ ງ່າຍຂຶ້ນ ສະນິດແລ້ວ ບໍລີເອີຍ. ຈັບຊີ້ບໍ່? ແມ່ນ ເອົາ ໂອເຄ ຊີ້ບໍ່ພໍ່? ເຮັດໄດ້ ໂດຍ ແບບນີ້ແຫຼະ. ອັນນີ້ມີສິ້ນຜືນແພວາຂັນຫ້າເດີ ບໍລີເດີ. ເຈົ້າ ນ້ຳຫອມ. ເຈົ້າ ເຈົ້າ. ມີໄກ່ຜູ້ເຖົ້າ ມີເຫຼົ້າໄຮຫຼວງເດີ ໃຫ້ໄດ້ບໍລີຄົນຊາຄົນດັງ ຕໍ່ໄປກໍໃຫ້ໄດ້ເພິ່ງພາອາໄສບ້ານເມືອງທັງນັ້ນທັງນີ້ ໃຫ້ເຈົ້າໄປຮອດໄປເຖິງ ໃຫ້ເຂົາເພິ່ງເຂົາອີງ ນອນຫຼັບໃຫ້ໄດ້ຈະໄດ້ເງິນໝື່ນ ນອນຕື່ນມາໃຫ້ຈະໄດ້ເງິນແສນ. ໄປທາງໃຕ້ທາງເໜືອກໍໃຫ້ເຂົາເບິ່ງເຂົາແຍງເຈົ້າ ໃຫ້ໜ້າທີ່ການງານກໍ ໃຫ້ດີກວ່າເກົ່າອີກ ສາທຸ ໃຫ້ໝັ້ນໃຫ້ຍືນເດີ ໂດຍ ພໍ່ເປັນຮົ່ມໂພຮົ່ມໄຊໃຫ້ ເດີ ສາທຸເນາະ ເອົາໄປໃຫ້ພັດໄຊ ທ້າວພັດໄຊບາດນີ້ ໂອ້ຍ ເຈົ້າຫຍັບມາ ຫຍັບມາໂລດ ຫຍັບບໍ່ເຖິງ ເອົາ ພັດໄຊເອີຍ ເຈົ້າ ຈັບເອົາໄວ້ ຈັບຕໍ່ ຈັບ ຕໍ່ ທາງທີມງານ ຖ້າວ່າໄດ້ເຫັນແລ້ວ ຄັນວ່າເຮົາຜູກບໍ່ທົ່ວບໍ່ເຖິງກັນນີ້ແຫຼະ ນ້ຳຈິດນ້ຳໃຈ ປ້າຍເສັ້ນນີ້ ສອງເສັ້ນນີ້ ຜູກທັງເບົາລີ ແລ້ວກໍພັດໄຊ ສ່ຳຜູກເບິດ ມື້ໜ້າກໍໄດ້ ພໍເກັບມາແລ້ວ ໃຫ້ເຮົາເປັນທີ່ລະລຶກ ພໍ່ກໍອາໄສຊຸມເຈົ້າ ກ່ອນຊິໄດ້ເງິນກ້ອນນີ້ມາກະແມ່ນທີມງານຊຸມເຈົ້າ ເພິ່ນກະດີມົກດີໃຈ ເຫັນຄວາມທຸກຄວາມຍາກຂອງພໍ່ ເຈົ້າ ໃຫ້ຄ້ຳຍຸນຊູທັງນັ້ນທັງນີ້ ສາທຸ ໝັ້ນຍືນ ໝັ້ນຍືນ ເນາະ ໂອເຄ ດີໃຈນຳຫຼາຍໆເນາະ ເອົາ ບາດນີ້ ມາ ເຮົາຊິຜູກໃຫ້ພໍ່ນຳຊັ້ນນະ ບາດນີ້ ຢ່າວ່າຊັ້ນວ່າຊີ້ເດີ ເອົາ ເອົາໂຕນີ້ຊຸມເຈົ້າ ເອົາໂຕນັ້ນ ເອົາ ຂ້ອຍເອົາໂຕນີ້ ຂ້ອຍມີແລ້ວ ຄົນລະໂຕເລີຍ ຄົນລະຢ່າງບໍ່? ແມ່ນ ໂຕນັ້ນ ເອົາແລ້ວ ໃສ່ໂຕນີ້ກໍໄດ້ ເອົາຈານໄປ ໄປໃສ່ຜ້າ ໃສ່ໂຕນັ້ນບໍ່? ໃສ່ນີ້ ໃສ່ນີ້ກໍໄດ້ ໃສ່ນີ້ແຫຼະ ຈັບນີ້ເລີຍບໍ່? ນີ້ກໍໄດ້ ບໍ່ເປັນຫຍັງ ເອົາວ່າ ໂດຍ ເອົາໄດ້ ພໍໄດ້ ເອົາແລ້ວແຫຼະ ຂໍອະນຸຍາດ ເປັນຫຍັງ ເຮົາເອງກະ ໂດຍ ນີ້ແຫຼະ ຂອບມົກຂອບໃຈທັງພໍ່ ໂດຍ ຫຼາຍໆເດີ ທີ່ ໂດຍ ນັບຖືຮັກແພງທັງລູກ ໂດຍ ທັງຫຼານເນາະ ໂດຍ ທັງເຈົ້າກໍໃຫ້ນີ້ແຫຼະ ສຸຂະພາບເຂັ້ມແຂງ ຢູ່ດີມີແຮງ ໃຫ້ເປັນຊ່າງທີ່ດີຂອງ ໂດຍ ທີມງານສາຍບຸນຕໍ່ໄປເນາະ ໂດຍ ໃຫ້ເບິ່ງໃຫ້ແຍງລູກຫຼານນີ້ແຫຼະ ມີຫຍັງກໍໄປມາຫາສູ່ກັນເດີພໍ່ເດີ ໂດຍ ຢູ່ດີມີແຮງ ລ່ຳລວຍຕໍ່ໄປ ໃຫ້ໂຊກໃຫ້ໝານ ແນວໃດມັນບໍ່ດີກໍໃຫ້ອອກໄປຈາກຄອບຄົວຊຸມເຈົ້າ ໃຫ້ມີແຕ່ແນວດີໆແລ້ວເຂົ້າມາບັດນີ້ເນາະ ໂດຍ ເຮືອນຊານກໍໃຫ້ແລ້ວໃຫ້ທົ່ວ ໂດຍ ປາດຖະໜາຫຍັງກໍໃຫ້ໄດ້ນະ ໃຫ້ໄດ້ລົດຈັກກໍໃຫ້ໄດ້ ໂດຍ ໄຟກໍໃຫ້ໄດ້ ເຮືອນກໍໃຫ້ແລ້ວໃຫ້ທົ່ວເດີເດີ ໃຫ້ໄດ້ເຮືອນງາມໆຢູ່ແລ້ວ ຢູ່ສອງເຖົ້າເຈົ້າໄດ້ບັດນີ້ ໂດຍ ສາທຸ ຢູ່ດີມີແຮງ ໂອ້ຍ ລືມຜູກໃສ່ຜ້າໄດ້ບັດ ບໍ່ໄດ້ ເພາະວ່າເຮົາຜູກໃຫ້ທາງເອື້ອຍລາວກ່ອນ ມາ ຄອບຄົວເດ້ ມາ ມາ ເອົາມາໃສ່ ຂໍອະນຸຍາດເດີ ເດ້ ເຂົ້າມາ ເບິ່ງເດີ ໃສ່ ຈັບເອົາແມ່ເຈົ້າແດ່ ຂໍອະນຸຍາດ ຈັບແຂນເພິ່ນແດ່ລູກ ຂໍອະນຸຍາດເດີ ເດີ ເອົາ ນີ້ກະນັບຖືຮັກແພງເດີ ທາງເຮົາເບົາລີ ແມ່ນແຫຼະ ເບົາລີ ທາງເອື້ອຍ ເອື້ອຍສຸກເນາະ ແມ່ນ ເພິ່ນກະເປັນໃນນາມເມຍພໍ່ຊ່າງ ແມ່ນ ອັນນັ້ນແຫຼະເດີເອື້ອຍເດີ ທາງເຈົ້າເອງກະພ້ອມຄອບຄົວ ກະໃຫ້ຢູ່ດີມີແຮງເດີ ໃຫ້ເບິ່ງແຍງທາງພໍ່ຊ່າງນີ້ແຫຼະຕໍ່ໄປ ໃຫ້ແນວມັນບໍ່ດີກໍໃຫ້ອອກໄປຈາກຄອບຄົວຊຸມເຈົ້າ ໃຫ້ຢູ່ດີມີແຮງ ລ່ຳລວຍ ໃຫ້ມີແຕ່ແນວດີໆເດີ ເຂົ້າມາເດີ ບັດນີ້ເດີ ຢາກໄດ້ລູກກໍໃຫ້ໄດ້ໄວໆເດີ ສາທຸ ສາທຸ ເພາະລາວໄດ້ຍິນພໍ່ຊ່າງວ່າລາວຢາກໄດ້ລູກ ຜູກໃຫ້ໃສ່ຜ້າໄດ້ ເອົາຜູ້ນີ້ຊະ ເປັນລູກຊະ ເຈົ້າຢ່າມາພີ້ກໍໄດ້ ໂອເຄ ໂອເຄ ເອົາ ເບິ່ງເດີ ໄດ້ລະ ຂໍອະນຸຍາດແປັບໜຶ່ງ ພີ່ນ້ອງ ຊິເບິ່ງນີ້ກ່ອນ ຈັກໜ່ອຍຜູກໃຫ້ ໂອເຄ ໂອເຄ ໄດ້ລະ ສາຍຜ້າ ໂດຍ ໂດຍ ເຂົ້າເດີພໍ່ຊ່າງເດີ ໂດຍ ໃຫ້ເຈົ້າຢູ່ດີມີແຮງ ໂດຍ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີໄດ້ ໂດຍ ໃຫ້ຫາບເງິນຫາບຄຳ ກໍໃຫ້ໄດ້ໂຊກໄດ້ໝານ ກ່ອນນີ້ ໂດຍ ກໍຂໍໃຫ້ຜົນປະໂຫຍດ ແມ່ນ ໃຫ້ເຮືອນຊານກໍຂໍໃຫ້ ແລ້ວໃຫ້ທົ່ວ ໃຫ້ຊາວບ້ານຊາວເມືອງແຫຼະ ໂດຍ ຢູ່ຄືໝູ່ ເປັນຊ່າງທີ່ດີຂອງທີມງານຕໍ່ໆໄປ ເຮັດຫຍັງກໍໃຫ້ຈະເລີນກ້າວໜ້າ ຢູ່ເປັນຮົ່ມໂພມໄຊໃຫ້ໃສ່ຜ້າແຫຼະນີ້ເດີ ຢ່າເຈັບຢ່າຈົນ ມີແຕ່ຄວາມສຸກຄວາມຈະເລີນໄດ໋ ເປັນໄລນ້ອງ ຄັກໆ ສາທຸເດີ ສາທຸ ມາ ຜູກໃຫ້ໃສ່ຜ້າບາດ ເອີຍ ຜູກ ຜູກໃຫ້ພໍ່ ຜູກໃຫ້ລູກ ຢ່າເວົ້າແນວນັ້ນ ຈົກເຂົ້າໃສ່ລູກແດ່ ອ້າວ ເບິດປັ້ນນີ້ເດີ ດີໆ ພໍ່ໃຫຍ່ເຮົາກິນເບິດຂວດດຽວ ແມ່ນລູກຊາຍ ໄດ້ຜົນພິເສດໄດ້ນີ້ເນາະ ໂອ້ ໂອ້ ໄດ້ເງິນບາດອີກເວີຍ ໃສ່ນີ້ແຫຼະ ສາຍຜ້າ ຄົນພິເສດ ພິເສດອີ່ຫຼີອັນນີ້ ບາດໃສ່ເງິນບາດນີ້ ອີ່ຫຼີ ອີ່ຫຼີສາຍຜ້າ ເອົາມືຂຶ້ນ ເອົາມືເຫັນອັນນີ້ ໂອ້ ສົງໄສຊິເປັນລູກອີ່ຫຼີແລ້ວນີ້ ພ້າຍກໍຍັງຢາກຫຍຸ້ມ ເອົາຊະ ເອົາຊະ ເວີຍ ເປັນລູກຊະ ສາຍຟ້າເອີຍ ເຈົ້າໃຫຍ່ພຽງລຸງ ສູງພຽງປ້າ ກ້າຄືຕາເວັນເດີລູກເດີ ໃຫ້ເພິ່ນໄດ້ເພິ່ງໄດ້ອີງ ເຈົ້າກໍເຮືອນເຈົ້າໄດ໋ ປົກປັກຮັກສາໄດ໋ ເຮັດໃຫ້ງາມກໍດີ ພໍ່ຊ່າງກໍມາເຮັດຈົນເຫື່ອໄຫຼໄຄຍ້ອຍ ກໍສູ້ຊົນວ່າຢາກໄດ້ໃຫ້ເຈົ້າຢູ່ເດ້ລູກເອີຍ ຝົນຕົກຝົນລິນກໍບໍ່ໄດ້ຢູ່ບໍ່ໄດ້ເຊົາແລ້ວ ເອົາ ໃຫ້ໝັ້ນໃຫ້ຍືນເດີລູກເດີ ໝັ້ນຍືນ ໝັ້ນຍືນ ເອົາ ໂອເຄ ມີແຕ່ຊິຜູກໃຫ້ສາຍຟ້ານຳ ເຈົ້າຜູກໃຫ້ສາຍຟ້ານຳແດ່ ໂອເຄ ຕໍ່ໄປໃຫ້ມັນໄດ້ເບິດຄູ່ຄົນຫັ້ນແຫຼະ. ແມ່ນແຫຼະ. ດຽວອ້າຍຊິໄປຜູກນຳຫຼັງ ຜູກເບິດເລີຍ ທັງເອື້ອຍທັງຫຍັງລາວຫັ້ນແຫຼະ ຢູ່ນຳກັນ ໃສ່ອັນນັ້ນ ໃສ່ ນັບຖືຮັກແພງກັນເດີ. ໃສ່ ເອົາຕົວນີ້ກໍເອົາ ນ້ຳສົ້ມນ້ຳຫວານນີ້ ເອົາລົງພີ້ ເອົາ ເພິ່ນຄ້ຳເຄິ່ງ ເອົາ ດີມີແຮງ ໄດ້ ມີແຕ່ຄວາມສຸກຄວາມຈະເລີນ ຟັງຄວາມແດ່ ຢ່າຂີ້ດື້ຫຼາຍເດີ ເອີ ແມ່ນແຫຼະ ຢ່າດື້ຫຼາຍ. ໃຊ້ອ້າຍແຫຼະ ບໍ່ຜູກບໍ່ອ້າຍແຫຼະ ບໍ່ລົງມາແລ້ວກໍຢ່າແລ້ວ. ໄດ້ເຮືອນງາມໆຢູ່ເດີ ໃຫຍ່ພຽງລຸງສູງພຽງປ້າ ໄດ້ເພິ່ງພາອາໄສໄດ້ມື້ໜ້າເນາະ. ສາທຸເນາະ. ສາທຸ ເອົາລູກເອີຍ. ມາແມ່ຊ່າງ. ໃຫ້ເພິ່ນ ຍິ້ມຢ່າງດຽວລະ ລົມດີອີ່ຫຼີ. ມາ ໃຫ້ເປີດນີ້ ໃຫ້ເປີດນີ້ ດຽວເຂົ້າ ດຽວເຂົ້າເດີ ເວົ້າກໍບໍ່ຄ່ອຍເກັ່ງ. ເປັນຫຍັງດອກ ຢູ່ດີມີແຮງ ແລ້ວພາຍເສັ້ນໜຶ່ງກໍດີໃຈແຫຼະ ເປັນຈັ່ງໃດ ຄວາມຈະເລີນ ໄປກະ ຄັນຂ້ອຍຈື່ ຂ້ອຍຮ້ອງຫາຊຸມເຈົ້າດອກ. ເຈົ້າ. ຄັນເຈົ້າຈື່ກະຂ້ອຍຮ້ອງໃສ່ ເວົ້າບໍ່ໄດ້. ງາມໆ ບໍ່ວ່າແລ້ວ ຍ່າງຊົນກັນລະບໍ່ເວົ້ານຳກັນເນາະ. ບໍ່ໄຫວ ບໍ່ໄດ້ແຫຼະ ຕາຍແຕ່ຂີ່ລົດໄວໆ ກໍບໍ່ຈື່ທັງມວນແຫຼະ. ວ່າເບິ່ງ ອ້າຍຊິໄປຜູກອັນນີ້ໃຫ້ເຈົ້າມາ ຊິໄປຜູກແຂນໃຫ້ສາຍຟ້າກ່ອນ. ຕົວນີ້ໃສ່ຖົງຢາງ ລີຕົວນີ້ ຂອງເຮົາ ເອົາຕົວນີ້ ເອົາຈັດການລູກ. ມາ ມາ ອ້າຍຊິຜູກແຂນໃຫ້ເຈົ້າ ເອົາ ມາເດີ ສາຍຟ້າເດີ ມີແຮງເດີ ໃຫ້ເຈົ້າ ສາຍຟ້າຄ່ອຍກິນຈະກິນ. ຢ່າດື້ຫຼາຍເດີ ຫຳເດີ ບອກນອນສອນງ່າຍເດີ. ເຈົ້າດິນເຈົ້າດອນກໍດີ ເຮືອນຊານ ອ້າຍມາເຮັດໃຫ້ ແລ້ວກໍຮັກ ປົກປັກຮັກສາເອົາໄດ້ເດີລູກເດີ. ເພື່ອຊິໄດ້ນີ້ ປໍ ເບິດເງິນບໍ່ໄດ້ແມ່ນງ່າຍໆເດີ ເພິ່ນມາຊ່ອຍ ພໍ່ກໍຍັງຈົນເບິດ ຄິດບໍ່ອອກບໍ່ເຂົ້ານີ້. ເປັນບຸນເປັນກຸສົນເຈົ້າໄດ໋ນີ້ເດີ ຫຳເດີ. ອ້າຍບໍ່ຢູ່ກໍຢ່າ ເຈົ້າຢູ່ເດີ ເຈົ້າ ເຮືອນເຈົ້າຕົວນີ້ ເອົາເມຍມາຢູ່ບັດໃຫຍ່ມາ ໃຫ້ເປັນຄົນກວ້າງຄົນຂວາງເດີ ໃຫ້ທຳມາ ຊິໄດ້ເມຍຢູ່ບໍ່? ຂໍ ເງິນ ຊິເອົາເມຍຫຼືຊິເອົາຜົວ? ຕັ້ງໃຈເປັນຄົນຮູ້ຜູ້ດີເດີ ຫຳເດີ ໃຫ້ມີສິນມີທຳຢູ່ນຳອ້າຍໆນີ້ແຫຼະ ເບິ່ງແຍງເປັນຄົນດີຂອງບ້ານຂອງເມືອງຂອງຄອບຄົວຕໍ່ໄປເດີ. ບອກນອນສອນງ່າຍເດີ ໃຊ້ງ່າຍໆນີ້ ຢ່າດື້ຫຼາຍເດີ. ບໍ່ດື້ໄດ້ບາດນີ້ ໄຟຜູກແຂນ ສາທຸ. ຕົວນີ້ເຈົ້າໃສ່ຖົງຢາງ ເມືອ ຕົວນີ້ ເອົາຕົວນີ້ ເມືອນັ້ນ ເອົາເມືອພຸ້ນ. ຊົ່ວກິນບໍ່ໄດ້ບໍ່ພໍ່? ກໍແລ້ວແຕ່ໃຫ້ແຫຼະ ຕົວນີ້ຫັ້ນ ເບິ່ງຂອງຂ້ອຍກ່ອນ ຂ້າງໄກ່ຂ້ອຍກ່ອນ. ຊິ ຄັນວ່າບໍ່ໄດ້ຜິດຫຍັງລະວະ? ບໍ່ ບໍ່ ໂອເຄ ຕາມໃຈເລີຍ. ມີແຕ່ຊິມອບໃຫ້ຢູ່ນີ້ແຫຼະ. ແລ້ວແຕ່ ພໍໃຫ້ແລ້ວແມ່ນຊິມອບ. ແລ້ວແຕ່ ໃຫ້ຜູກແຂນເຈົ້າ ຜູກແຂນເບິດທີມງານນັ້ນແຫຼະ ເພາະວ່າຄວາມດີໃຈອັນນີ້ ບໍ່ແມ່ນວ່າ ຂອບໃຈຫຼາຍໆ ແນວອື່ນດອກ. ກໍຖາມເບິ່ງຫັ້ນນະ. ບໍ່ ບໍ່ ບໍ່ເປັນຫຍັງດອກ. ກິນນ້ຳ ຢາກກິນຫຍັງກໍກິນຫະ. ຈົນມືດພີ່ນ້ອງ ເຫິງເຕີບແລ້ວ ມີເບິ່ງຄາໄກ່ອີກເນາະ. ໂອ້ ງາມຢູ່ຂອງ ງາມໆໆໆ ງາມຢູ່ ບໍ່ໄດ້ກົ້ມ ເງຍສະບາຍ. ງາມຢູ່. ດີແລ້ວ ດີແລ້ວ ຂອງພໍ່ຕອນນະ. ແມ່ນ ກໍບໍ່ເປັນຫຍັງ. ເອົາແຈ່ວມາໃຫ້ເພິ່ນບາດນີ້ ເພິ່ນເຮັດໄດ້ກໍແລ້ວແຕ່ ຍ່ອງເລີຍບາດນີ້. ອ່ະ ໂອເຄ ນີ້ກະທາງບໍລີຂໍໂຕຈົບຄລິບກ່ອນບາດນີ້. ຕຳໄປແລ້ວ ແລ້ວຈັ່ງວ່າກັນເນາະ. ໂດຍ. ນີ້ກະນັບຖືຮັກແພງທາງພໍ່ລາວ ກໍບໍ່ໄດ້ຄິດແລ້ວວ່າພໍ່ລາວຊິລົງທຶນພໍເບິດຫຼາຍເຕີບ ບໍ່ຈັກນີ້ພໍຊື້ມາ. ແມ່ນ. ເລ້ຍດີໂລ ໂອ້ຍ. ຫຼາຍດອກ ກະປະມານ ລູກເຮົາໃຫ້ໃຫ້ແລ້ວ. ບໍລີເອົາໃຫ້ລາວ 500,000 ມື້ວານ. ກະອັນນັ້ນທາງນີ້ ກະເມືອກະແບ່ງໃຫ້ເຂົາອີ່ແມ່ແດ່ ປົກປັກຮັກສາ ພໍໄດ້ມາເບິ່ງຄອບຄົວຢູ່ໃນຫັ້ນແຫຼະ ເຮົາກະບໍ່ໄດ້ລືມເພິ່ນ ເດັກນ້ອຍກະປັນກັນໃຫ້ໃຊ້ ເພາະວ່າເປັນປະໂຫຍດຫັ້ນແຫຼະ. ອັນນີ້ແຫຼະ ມີແຕ່ພໍ່ເກັບໄວ້ຊະ ໂດຍ ຕົວນີ້ ໂດຍ ເອົາ ແລ້ວບໍລິຫານເອົາໄດ້ຢູ່ດອກ ບໍ່ເປັນຫຍັງດອກ. ປົກປັກຮັກສາເອົານີ້ແຫຼະ. ສາທຸແຫຼະ. ເພາະວ່າ ກະຢ້ານວ່າ ບໍ່ວ່າໄດ້ວ່າຊັ້ນຈັ່ງຊີ້ໄດ້ເດີ ມີແຕ່ຄືເຮົາເວົ້າຫັ້ນແຫຼະ ພໍເກັບໄວ້ແຫຼະ ມີຫຍັງກໍປະສານຫາເຮົາໄດ້ຄືເກົ່າຫັ້ນນະ ບໍ່ກ່ຽວກັນ ບໍ່ກ່ຽວກັບວ່າບໍ່ຖືເງິນ ບໍ່ຖືເງິນລະ ມີຫຍັງກໍ ມາຖ່າຍມາຫຍັງ ກໍສົ່ງຫາກັນ. ໂດຍ ໂດຍ ກໍບໍ່ເປັນຫຍັງ ບໍ່ມີບັນຫາຕົວນະ. ມີແຕ່ແຕ່ງພາເຂົ້າສຸກເອີຍ. ໂອເຄ ມີຫຍັງ ໄປ ໂອເຄ ນັບຖືຮັກແພງ ຢູ່ດີມີແຮງເດີພີ່ນ້ອງເດີ. ມື້ນີ້ກໍຖືວ່າເປັນມື້ສັນວັນດີ ທາງພໍ່ເພິ່ນຜູກຄໍຕໍ່ແຂນໃຫ້ ທາງທີມງານຢາກຜູກໃຫ້ເບິດຄູ່ຄົນຫັ້ນແຫຼະ ແຕ່ວ່າມັນບໍ່ຄົບກັນ ແຕ່ວ່າລາວເອງກໍ ມັນໄດ້ມື້ໄດ້ຍາມມື້ນີ້ນະ. ຄັນຊິເມືອເຮັດຢູ່ບ້ານແລ້ວ ບັດມັນພັດບໍ່ມີເວລາແດ່ກັບທີມງານ. ໄດ້ແລ້ວ ໄດ້ແລ້ວ ນີ້ກໍ ໂອ້ຍເນາະ ຈິງໆ ບໍລີຫັ້ນມີຜ້າອັນນີ້ອັນດຽວກໍໄດ້ແລ້ວ ບໍ່ໄດ້ຄິດຫຍັງຫຼາຍດອກ. ເອົາ ຢູ່ດີມີແຮງເດີ ຈັ່ງວ່າກັນ ໂຊກໝານລ່ຳລວຍເດີພີ່ນ້ອງເດີ. ສາທຸ ສະບາຍດີ ບາຍບາຍ ເຈີກັນໃໝ່ເນາະ. ເຈົ້າ ເຈົ້າ.